ບໍລິເວນຄ້າຍຄຸກ 07 ສົບຮາວ ໃນໄລຍະຕົ້ນກາງປີ 1979 ເຊິ່ງເປັນໄລຍະຂອງທ້າວບຸນລອນ, ທ້າວກົງທອງ ແລະ ຄາດຕະກອນ ເຂົ້າໄປຮັບຜິດຊອບຄ້າຍກັກກັນຄຸກ 01 ເຊິ່ງເປັນໄລຍະທີ່ພວກເຂົາເລັ່ງມີການວາງຢາປາບພະຍາດປົວເອົາຄົນ ຄື ຕັດອັດຕາເຂົ້າກິນ, ບໍ່ມີອາຫານເບີກຈ່າຍ, ເຈັບເປັນບໍ່ມີຢາປິ່ນປົວ, ເຄັ່ງຄັດທາງດ້ານວິໄນ, ເພີ່ມສົງຄາມຈິດຕະສາດໃສ່ທະຫານປ້ອງກັນເອົາຊົນເຜົ່າລາວເທິງ, ເຮັດໃຫ້ສຽບຂາດ ໄປດ່າວ່າຮ້ອຍອັນພັນແນວ ທຸກຢ່າງລຽບຫຼໍ່ຕາມເຮືອນຄຸກ ເຊັ່ນວ່າ ພວກສູແມ່ນຫົວຈັກຫຼັກແຫຼ່ງຕີນມືຈັກກະພັດອາເມລິກາ, ນຳກອງທະຫານຮັບຈ້າງເອົາເຮືອບິນມາໂຈມຕີຖິ້ມລະເບີດຂ້າປະຊາຊົນ. ພວກສູມີໂທດກຳລົ້ນຟ້າເຫຼືອແຜ່ນດິນ. ໃຫ້ຖືກຕ້ອງແທ້ໆ ປະຊາຊົນເອົາພວກສູໄປຍິງຖິ້ມ ຈຶ່ງຈະສົມນ້ຳໜ້າ. ພວກສູບໍ່ຄວນເອົາມາຂັງລ້ຽງພວກສູໃຫ້ເສຍເຂົ້າປະຊາຊົນ. ແນວຄິດຈິດໃຈ ແລະ ຮ່າງກາຍຂອງນັກໂທດທີ່ມີຄວາມທໍລະມານຢູ່ແລ້ວ ກໍຍິ່ງທະວີຄູນຂຶ້ນ ແລະ ກໍບໍ່ເຫັນອົກເຫັນທາງໄດ້, ບໍ່ເຫັນອົກເຫັນໃຈ ແລະ ບໍ່ມີທາງທີ່ຈະແກ້ໄຂໄດ້ເລີຍ. ພວກເຮົາສະເລີຍເສິກ ນັກໂທດການເມືອງແກ້ແຄ້ນແບບນີ້ ທຸກຄົນໄດ້ແຕ່ລໍຖ້າມື້ຕາຍເທົ່ານັ້ນ ແລະ ຄວາມຕາຍກໍມາຮອດ ແລະ ຄອຍດັດຊີບໄປເດືອນລະຄົນສອງຄົນຕໍ່ອີກຕໍ່ດັ່ງໄປນີ້. ຜູ້ທີແປດ ໃນເດືອນທັນວາ ປີ 1978 ເຈົ້າສຸກ ບົວວົງ ອະດີດເຈົ້າແຂວງຫົວຂອງ, ອະດີດຜູ້ແທນລາຊະດອນແຂວງຫຼວງພະບາງ ແລະ ອະດີດລັດຖະມົນຕີກະຊວງໂຍທາທິການຝ່າຍລັດຖະບານແຫ່ງລາຊະອານາຈັກລາວ ຖືກອຳນາດການປົກຄອງສາທາລະນະລັດປະຊາທິປະໄຕປະຊາຊົນລາວ ສັງຄົມນິຍົມຄອມມິວນິດລາວ ຈັບຢູ່ວຽງຈັນໃນປີ 1976 ຂັງຢູ່ຄຸກຕຳຫຼວດທີ່ໜອງດ້ວງ, ສົ່ງເຂົ້າຄຸກຊຳເຄ້, ສົ່ງໄປກັກຂັງຢູ່ຖ້ຳມືດເມືອງລຽດ ແຂວງຫົວພັນ. ເດືອນພຶສຈິກາ ປີ 1977 ຖືກສົ່ງຕໍ່ໄປຍັງຄຸກ, ເຂົ້າຄຸກກັກກັນ 01 ບ້ານນາກາເໜືອ, ບໍ່ມີພະຍາດບຽດບຽນ, ເສຍແນວຄິດ, ຂາດອາຫານ, ຮ່າງກາຍຈ່ອຍຜອມ, ອ່ອນເພຍ, ນອນໃຈຂາດ, ບໍ່ມີໃຜຮູ້ເມື່ອສົບຝັງຢູ່ທີ່ບໍລິເວນຈຸດພິກັດ 438.745. ຜູ້ທີເກົ້າແມ່ນໃນເດືອນກຸມພາ ໃນປີ 1979 ທ່ານຂຸນພິທັກ ຕຳຫຼວດໂທ ລິດ ລືນາມມະຈັກ ອອກກິນເບ້ຍບຳນານແລ້ວ, ອະດີດອະທິບໍດີກົມຕຳຫຼວດແຫ່ງລາຊະອານາຈັກລາວ, ເຄີຍເປັນຜູ້ຕາງໜ້າລັດຖະບານລາວປະຈຳອົງການສະຫະປະຊາຊາດ, ເຮັດວຽກນຳສະພາກາຊາດ, ນຳທ່ານພະຍາໄຕ ແກ້ວຫຼວງໂຄດ ແລະ ພະຍາຫອມ ສຸນດາລາ ແລະ ພະຍາອຸ່ນ ຊະນານິກອນ ປະຈຳຢູ່ນະຄອນຫຼວງວຽງຈັນ. ພວກດັ່ງກ່າວນີ້ທີ່ໄດ້ກ່າວຕາມຊື່ທີ່ໄດ້ກ່າວມານີ້ ທຸກໆວັນສຸກໃດ ພວກເຂົາເຈົ້າໄດ້ໄປຫາຂ້າພະເຈົ້າ ແລະ ໄດ້ຂໍຝາກສິ່ງຂອງໄປຊ່ອຍປະຊາຊົນລາວຜູ້ຖືກທຸກຍາກ, ຖືກອະຄຸກິພິກະໄພ, ຖືກ ບາດຕາມເຂດບ້ານນອກ ໄຟໄໝ້ເຮືອນຊານຂອງເຂົາເຈົ້າເສຍຫາຍ ແລ້ວທາງພວກແກ້ວກໍເຄີຍໄດ້ເອົາເຄື່ອງຂອງຕ່າງໆ ຜ້າຫົ່ມ ເປັນຢາປົວພະຍາດ ຝາກໃສ່ເຄື່ອງບິນຂອງຂ້າພະເຈົ້າໄປໃຫ້ເຂົາເຈົ້າຢູ່ບ້ານນອກບ້ານນາ. ອັນນີ້ຄຸນງາມຄວາມດີຂອງທັງສາມທ່ານນີ້ ມີຢູ່ໃນຄວາມຊົງຈຳປະຊາຊົນໃນເຂດບ້ານນອກທີ່ເຂົາເຈົ້າວ່າ ແລະ ພວກແກ້ວພວກດັ່ງກ່າວນີ້ ທ່ານເຈົ້າສຸກ ບົວວົງນີ້ ຖືກຈັບຢູ່ວຽງຈັນໃນປີ 1976 ສົ່ງຂຶ້ນໄປຢູ່ຖ້ຳເມືອງລຽດ ແລະ ສົ່ງຕໍ່ເຂົ້າຄຸກຄ້າຍກັກກັນສູນໜຶ່ງ ທີ່ບ້ານນາກາ ໃນເດືອນພຶສຈິກາ ປີ 1977 ບໍ່ມີພະຍາດຫຍັງ, ແຕ່ວ່າຍ້ອນເສຍແນວຄິດ, ຂາດອາຫານ, ຮ່າງກາຍຈ່ອຍຜອມ, ໝົດແຮງກຳລັງກາຍ ແລະ ໃຈ, ນອນໃຈຂາດເວລາກາງຄືນ. ສົບຝັງຢູ່ບໍລິເວນຈຸດພິກັດ 438.745 ຜູ້ທີ 10 ນີ້ ໃນທ້ອງເດືອນມີນາ ໃນປີ 1979 ພົນຕຳຫຼວດຕີ ຜາສຸກ ພົນຕີ ຜາສຸກ ສ ລາຊະພັກ ອະດີດຜູ້ບັນຊາການເຂດທະຫານພາກ 4 ຫົວໜ້າເສນາທິການກອງທັບແຫ່ງຊາດລາວ ເຂົ້າຮ່ວມສຳມະນາກອນຢູ່ໂຮງຮຽນເຍົາວະຊົນທະຫານຄ້າຍຈິໄນໂມ້ ຖືກບັງຄັບສົ່ງໄປສຳມະນາກອນຮຽນການເມືອງ, ລ້າງແນວຄິດ, ລ້າງສະໝອງໃຫ້ການເມືອງທີ່ໃນແຂວງຫົວພັນ ໃນວັນທີ 22 ເດືອນກໍລະກະດາ ປີ 1975 ຖືກຈັບທີ່ສູນກັກກັນສະເຫຼີຍເສິກ 05B ເມືອງຊຳເຕີ ໃນວັນທີ 12 ເດືອນຕຸລາ ປີ 1977 ແລ້ວສົ່ງໄປຄ້າຍຄຸກສູນໜຶ່ງ ຖືກຂັງຢູ່ໃນຄຸກມືດ, ຖືກຄຸມຂາ, ນັ່ງນອນຖ່າຍໜັກຖ່າຍເບົາກັບທີ່, ຂາດອາຫານ, ຈ່ອຍຜອມ, ໝົດແຮງໃຈຂາດຕາຍ, ຄາຄຸມຂາ, ຢ່າງໜ້າສົມເພດເວທະນາແທ້ໆ. ສົບຜູ້ກ່ຽວຝັງຢູ່ບໍລິເວນຈຸດພິກັດ ຜູ້ທີ 11 ໃນທ້ອງເດືອນມີນາ ໃນປີ 1979 ທ່ານພະຍາປຣີຊາ ລາຊະພັກດີ ເຈົ້າພະຍາຫຼວງ ເພັງ ພົງສະຫວັນ ລັດຖະມົນຕີກະຊວງມະຫາດໄທ ໃນຄະນະລັດຖະບານປະສົມຊົ່ວຄາວສອງຝ່າຍ ໃນປີ 1974 ແລະ ເປັນຜູ້ຕາງໜ້າຂອງຝ່າຍວຽງຈັນ, ຝ່າຍກາງວຽງຈັນ ເຊັນສັນຍາກ່ຽວກັບການຟື້ນຟູສັນຕິພາບ ແລະ ປະຕິບັດຄວາມຖືກຕ້ອງປອງດອງຊາດຢູ່ລາວ. ຖືກເຊີນໄປປະຊຸມຫຼວງພະບາງ ທີ່ເມືອງວຽງໄຊ ໃນເດືອນພຶສຈິກາ ໃນປີ 1975 ເລີຍຖືກກັກຂັງຕົວ ແລ້ວສົ່ງໄປຄ້າຍກັກກັນການເມືອງແກ້ແຄ້ນສະເຫຼີຍເສິກລະບອບເກົ່າທີ່ເນົ່າເໝັນຂອງລັດຖະບານລາຊະອານາຈັກລາວ ຖືນະໂຍບາຍເປັນກາງວຽງຈັນ ເຂົ້າຢູ່ສູນ 5B ເມືອງຊຳເຕີ ໃນວັນທີ 12 ເດືອນຕຸລາ ປີ 1977 ກໍຖືກຈັບສົ່ງໄປເຂົ້າຄຸກທໍລະມານທີ່ຄ້າຍຄຸກສູນໜຶ່ງ ບ້ານນາກາ, ຂັງຢູ່ໃນຄຸກມືດຕະຫຼອດ 24 ຊົ່ວໂມງ, ໃສ່ຄຸມຂາລະບຽບເຫຼັກ, ຂາດອາຫານ, ຮ່າງກາຍຈ່ອຍຜອມ, ໝົດແຮງຕາຍຄາຄຸມຂາ, ສົບຝັງຢູ່ທີ່ບໍລິເວນ ຈຸດພິກັດ 438.745. ທ່ານທູດຕານຸທູດຕ່າງໆປະເທດຕ່າງໆກໍເວົ້າວ່າ ພະຍາເພັງພົງສະຫວັນຍ້ອນເຊື່ອໃຈແຕ່ເຈົ້າສຸວັນນະພູມາ ສອງອ້າຍນ້ອງ ແທນທີ່ເຂົາເຈົ້າທັງສອງເປັນຜູ້ເຊັນສັນຍາຮັບຜິດຊອບການເມືອງທັງໝົດ, ເປັນຜູ້ກໍ່ໃນການເມືອງທົ່ວປະເທດ. ພວກເຂົາສະຫຼາດທີ່ສຸດ ຫຼີກລ່ຽງການຮ່ວມເຊັນສັນຍາສອງອ້າຍນ້ອງນີ້, ບໍ່ໄດ້ເຊັນສັນຍາລະຫວ່າງສອງອ້າຍນ້ອງນີ້ ຄືເຈົ້າສຸພານຸວົງ ແລະ ເຈົ້າສຸວັນນະພູມາ. ໃນການເຊັນສັນຍາວຽງຈັນຄັ້ງວັນທີ 21 ເດືອນກຸມພາ ປີ 1913 ເຊັນເອົາພວກແນວລາວຮັກຊາດ. ບາດແລ້ວໆ ຈັບເອົາທ່ານພະຍາເພັງພົງສະຫວັນໄປຂ້າຖິ້ມຢ່າງບໍ່ຍຸຕິທຳ ຕາມຄຳຄິດເຫັນຂອງບັນດາທູດຕານຸທູດໄດ້ກ່າວມາແລ້ວ. ຜູ້ທີ 10 ໃນທ້ອງເດືອນມີນາ ຊຸມປີ 1979 ພະຍາສຸກັນວິໄລສານ ຮອງລັດຖະມົນຕີກະຊວງຍຸຕິທຳ ໃນລັດຖະບານປະສົມຊົ່ວຄາວສອງຝ່າຍກາງວຽງຈັນ ແລະ ຝ່າຍແນວລາວຮັກຊາດ. ໃນປີ 1974 ທ່ານເປັນເລຂາທິການພັກເປັນກາງ, ສູນກາງຕັ້ງຢູ່ບ້ານສີໄຄທົ່ງ, ທັງເປັນປະທານກຳມະການຮັກສາສອງຕົວເມືອງເປັນກາງ ຝ່າຍກາງວຽງຈັນ. ອະດີດເປັນອະທິບໍດີກົມຕຳຫຼວດແຫ່ງຊາດ ແລະ ອະດີດເປັນລັດຖະມົນຕີໃນລັດຖະບານແຫ່ງລາຊະອານາຈັກລາວ. ຫຼ້າສຸດຖືກເຊີນຂຶ້ນໄປປະຊຸມຫຼວງພະບາງທີ່ເມືອງວຽງໄຊ ແລ້ວຖືກກັກຕົວສົ່ງໄປຕໍ່ຮຽນການເມືອງໃຫ້ອຸ່ນອ່ຽນ, ແຕ່ຊ້ຳພັດສົ່ງໄປເຂົ້າຄຸກກັກກັນ 05B ເມືອງຊຳເຕີ ຖືກຈັບໃນວັນທີ 12 ເດືອນຕຸລາ ປີ 1977 ສົ່ງໄປເຂົ້າຄຸກ 01 ບ້ານນາກາເໜືອ, ຂັງຢູ່ໃນຫ້ອງມືດຕະຫຼອດ 24 ຊົ່ວໂມງ, ເສຍແນວຄິດ, ຂາດອາຫານ, ຮ່າງກາຍຈ່ອຍຜອມ, ໝົດແຮງ, ນອນບໍ່ຮູ້ສຶກຄວາມຄົນສອງມື້ສອງຄືນ, ໃຈຂາດ. ສົບຝັງຢູ່ທີ່ບໍລິເວນຈຸດພິກັດ 438.745. ຜູ້ທີ 13 ທ້ອງເດືອນເມສາ ໃນປີ 1979 ພະຍາທູບີ ລີຝົງ ເປັນຮອງລັດຖະມົນຕີກະຊວງໄປສະນີ ແລະ ໂທລະຄົມມະນາຄົມ ຂອງລັດຖະບານປະສົມຊົ່ວຄາວສອງຝ່າຍ ໃນປີ 1974 ເປັນຫົວໜ້າລາວເຜົ່າມົ້ງ, ເຄີຍເປັນລັດຖະມົນຕີຫຼ້າສຸດໃນລັດຖະບານລາຊະອານາຈັກລາວເປັນກາງວຽງຈັນ, ຖືກເຊີນໃຫ້ໄປປະຊຸມຫຼວງທີ່ວຽງໄຊ, ເລີຍຖືກກັກຕົວໄວ້ໂດຍບໍ່ຮູ້ສຶກຕົວວ່າຕົນເຫັນດີກັບສັນຕິພາບນຳສະເດັດນາຍົກ ເຈົ້າສຸວັນນະພູມາແທ້ໆ. ຜົນສຸດທ້າຍ ມີຄວາມປະສົງດັ່ງກ່າວ, ເລີຍຖືກສົ່ງໄປຄ້າຍກັກກັນ 05B ເມືອງຊຳເຕີ. ໃນວັນທີ 12 ເດືອນຕຸລາ ປີ 1977 ເຊັດນ້ຳຕາພາໃຫ້ຄິດເສຍໃຈນຳຜູ້ນຳຝ່າຍກາງວຽງຈັນຖືກຕົ້ມ, ຈຶ່ງມາຕົກຖືກຈັບສົ່ງໄປເຂົ້າຄຸກທໍລະມານຢູ່ຄ້າຍຄຸກກັກກັນ 01 ບ້ານນາກາເໜືອ, ໃສ່ຄຸມຂາຢູ່ຫ້ອງມືດຕະຫຼອດ 24 ຊົ່ວໂມງ, ເສຍແນວຄິດ, ເປັນບ້າປາກເວົ້າໄປໂລເລ, ກິນເຂົ້າບໍ່ອີ່ມ, ຮ່າງກາຍຈ່ອຍຜອມ, ໝົດແຮງ. ມື້ວັນເສົາອອກອາບນ້ຳຄົນສຸດທ້າຍ ຖືກທະຫານປ້ອງກັນເຜົ່າລາວເທິງ ອາຍຸປະມານ 18 ຫາ 19 ປີ, ໃຊ້ປືນອາກາກ່າຍໃສ່ຕໍໄມ້ເປືອຍຍິງພະຍາຕູບີລີຟຸງ. ຫຼັງຈາກຍ່າງເຊໃຕ້ເຊເໜືອ ຫອບເຄື່ອງນຸ່ງຂຶ້ນໄປຢືນຢູ່ແຈເຮືອນຄຸກ ເພື່ອລໍຖ້າເຂົ້າຄຸກຄືນ. ລູກປືນອາກາຖືກຫົວນົມເບື້ອງຊ້າຍ ລົ້ມຕາຍລົງກັບທີ່. ທ້າວແພງ ບໍ່ມີນາມສະກຸນ ເປັນຜູ້ຕິດຕາມເຫດການໃກ້ຊິດ ສັ່ງໃຫ້ທ້າວພູມີ ແລະ ທ້າວພິມພາ ບໍ່ມີນາມສະກຸນ ເອົາຜ້າຫົ່ມຜູ້ກ່ຽວໄປພັນຫຸ້ມຫໍ່ໂຕ, ໃຊ້ໄມ້ຕອກມັດຕິດກັບໄມ້ຄານຫາມ ເອົາໄປຝັງຢູ່ທີ່ບໍລິເວນຈຸດພິກັດ 438.745 ໃນທັນທີທັນໃດນັ້ນເລີຍ. ຜູ້ທີ 14 ມາ ໃນທ້ອງເດືອນມິຖຸນາ ປີ 1976 ທ່ານອິດສະຫຼະ ໂດນສະໂສລິດ ວິສະວະກອນໂຍທາຈາກປະເທດຝຣັ່ງເສດ ແລະ ຍັງເປັນລູກຊາຍຂອງພະນະທ່ານພະຍາກະຕ່າຍ ໂດນສະໂສລິດ. ທ່ານອິດສະຫຼະເປັນນັກວິສະວະກອນ, ເປັນນັກວິຊາການ, ບໍ່ມີຫົວດ້ານການເມືອງ, ບໍ່ມີແນວຄິດ, ແຕ່ມີແນວຄິດຊາດນິຍົມ ແລະ ຍິນດີຮັບໃຊ້ປະເທດຊາດດ້ວຍທີ່ຄວາມຊື່ສັດສຸດຈະລິດ, ແຕ່ແມ່ນລູກຂອງພະນະທ່ານພະຍາກະຕ່າຍ ໂດນສະໂສລິດ ຜູ້ເປັນນັກຕໍ່ສູ້ໃນຂະບວນການລາວເປັນລາວ, ລາວອິດສະຫຼະ ທີ່ຕໍ່ຕ້ານກັບຝຣັ່ງເສດ, ແຕ່ບໍ່ນານກໍແຍກອອກຈາກລາວອິດສະຫຼະ ເຂົ້າຮ່ວມການຈັດຕັ້ງສະຫະພັນເສລີລາວກັບພະນະທ່ານ ອຸ່ນ ຊະນະນິກອນ ຫຼື ເຄືອຂັນໄຊ ນະວຽງຈັນ. ໃນປີ 1947 ຫາ 1950 ຮູ້ແຜນການຫວຽດນາມກືນກິນລາວ, ຈຶ່ງເຂົ້າມາຮ່ວມຄະນະລັດຖະບານເອກະລາດແຫ່ງຊາດລາຊະອານາຈັກລາວເສລີ ໃນປີ 1950. ກ່ອນໜ້ານີ້ ໃນປີ 1941 ມີແນວຄິດ ແລະ ການເຄື່ອນໄຫວເອກະລາດດ້ານການເມືອງ ເພື່ອນຳໄປສູ່ການເປັນເອກະລາດອັນແທ້ຈິງ, ຈຶ່ງຕ້ານລະບອບຄອມມິວນິດຢ່າງເອົາຈິງເອົາຈັງ. ຍ້ອນເຫດຜົນດັ່ງກ່າວນີ້, ທ່ານອິດສະຫຼະຜູ້ເປັນລູກຊາຍຈຶ່ງຖືກຈັບໄປທໍລະມານໃຫ້ຕາຍໃນຄຸກມືດ, ຍ້ອນຂາດເຂີນອາຫານ, ທໍລະມານຈິດໃຈ ໃນຮ່າງກາຍຈ່ອຍຜອມ, ໝົດກຳລັງໃຈເຫື່ອແຮງ, ນອນບໍ່ຮູ້ຄວາມຄົນສາມມື້ສອງຄືນ, ໃຈຂາດກັບຄຸກມືດ. ສົບຝັງຢູ່ທີ່ບໍລິເວນຈຸດພິກັດ 438.745. ຜູ້ທີ 15 ໃນເດືອນກໍລະກະດາ ປີ 1979 ຮ້ອຍເອກ ເສລີ ໄຊຍະຄຳ ຜູ້ກ່ຽວປະຈຳຢູ່ກົມສຳພາວຸດ ເປັນນາຍທະຫານໜຸ່ມນ້ອຍ ຮ່າງກາຍແຂງແຮງດີ, ແນວຄິດຈິດໃຈມັກລະບອບເສລີ, ມັກຄ້າຂາຍ, ເຂົ້າສຳມະນາທີ່ໂຮງຮຽນເຍົາວະຊົນທະຫານທີ່ຄ້າຍເຈເລໂມ ວຽງຈັນ, ຖືກຄຸມຕົວສົ່ງໄປສຳມະນາການເມືອງທີ່ແຂວງຫົວພັນ ໃນວັນທີ 22 ເດືອນກໍລະກະດາ ປີ 1975 ທີ່ຄ້າຍກັກກັນ 05 ເມືອງແອດ ແຂວງຫົວພັນ. ໃນປີ 1976 ຖືກສົ່ງໄປ 05B ເມືອງຊຳເຕີ ຍ້ອນເສລີເກີນຂອບເຂດ, ມັກຄ້າຂາຍ, ລະເມີດຂໍ້ກຳນົດກົດລະບຽບຂອງຄ້າຍກັກກັນ, ດັດສັນດານ, ສ້າງແນວຄິດໃຫ້ຈິດໃຈອຸ່ນອຽນພາສາລະບອບໃໝ່, ຈຶ່ງຖືກຈັບໃນວັນທີ 12 ເດືອນຕຸລາ ຂອງປີ 1977 ແລ້ວສົ່ງເຂົ້າຄຸກຢູ່ຄ້າຍ 01 ທີ່ບ້ານນາກາເໜືອ, ຕາຍຍ້ອນອຶດຫິວອາຫານ, ໝົດແຮງ, ກິນຊະຊາຍ, ບໍ່ຄະລຳ, ເກີດ ຖອກທ້ອງຊ່ອງຫຼວງ ທັງກົ້ນທັງປາກ ໃຈຂາດຕາຍເລີຍ. ສົບຂອງຜູ້ກ່ຽວຝັງຢູ່ທີ່ບໍລິເວນຈຸດພິກັດ 438745. ຜູ້ທີ 16 ເດືອນກໍລະກະດາ ປີ 1979 ເຈົ້າມະນີວົງ ຄຳມ້າວ ສຳເລັດປະລິນຍາເສດຖະສາດຈາກປະເທດຝຣັ່ງເສດ ເປັນຫົວໜ້າຫ້ອງວ່າການເລຂານຸການປະຈຳພະລາຊະວັງຫຼວງພະບາງ ຖືກຈັບໃນທ້ອງປີ 1976 ສົ່ງໄປໄວ້ຖ້ຳທີ່ເມືອງລຽດ ແຂວງຫົວພັນ. ທ້ອງເດືອນພຶສຈິກາ ໃນປີ 1977 ຖືກສົ່ງໄປເຂົ້າຄຸກສູນ 1 ບ້ານນາກາເໜືອ ແລ້ວຂັງຢູ່ໃນຄຸກມືດ, ແວ່ນຕາອ່ານໜັງສືຖືກຍຶດບໍ່ໃຫ້ໃສ່, ອາທິດໜຶ່ງອະນຸຍາດໃຫ້ອອກອາບນ້ຳເທື່ອໜຶ່ງ 15 ນາທີ. ຮ່າງກາຍຈ່ອຍຜອມ ເພາະຂາດອາຫານ, ທໍລະມານຈິດໃຈ, ບໍ່ເຈັບປ່ວຍຫຍັງ ແຕ່ໝົດແຮງເມື່ອຍ, ນອນຫຼັບໃຈຂາດ, ບໍ່ມີໃຜຮູ້ເມື່ອ. ສົບຝັງຢູ່ທີ່ບໍລິເວນຈຸດພິກັດ 438.745. ຜູ້ທີ 17 ທ້ອງເດືອນຕຸລາ ປີ 1979 ພັນຕີ ສີວິໄລ ບໍ່ມີນາມສະກຸນ, ອະດີດນາຍທະຫານແນວລາວອິດສະຫຼະ, ເຂົ້າສະຫວາມິພັກຕໍ່ກອງທັບແຫ່ງຊາດພາກ 4 ຍ້ອນວ່າເບື່ອໜ່າຍຕໍ່ຄວາມໂຫດຮ້າຍປ່າເຖື່ອນຂອງພວກແນວລາວອິດສະຫຼະ ຫຼື ສັບມ່ວນວ່າແນວລາວຮັກຊາດ ທີ່ປະພຶດຕໍ່ຄົນລາວດ້ວຍກັນ. ນາຍພົນ ພົມມາ ດວງມາລາ ຜູ້ບັນຊາການເຂດທະຫານພາກໃຕ້ຂອງແນວລາວຮັກຊາດ ກໍຖືກແນວລາວດຽວກັນສັກຢາຕາຍໃຫ້ ຍ້ອນບໍ່ຍອມຟັງຄຳສັ່ງຂອງພວກນາຍເໜືອຫົວ. ຖືກສົ່ງເຂົ້າສຳມະນາການເມືອງໃໝ່ ທີ່ໂຮງຮຽນເຍົາວະຊົນທະຫານຄ້າຍຈິໄນໂມ ວຽງຈັນ ໃນວັນທີ 22 ເດືອນກໍລະກະດາ ປີ 1975 ຖືກຄຸມຕົວສົ່ງໄປດັດສ້າງລ້າງສະໝອງ ຄ້າຍກັກກັງສູນ 6 ເມືອງແອດ ເມືອງຊຽງຄໍ້ ແຂວງຫົວພັນ ແລະ ເດືອນມິຖຸນາ ໃນປີ 1976 ຖືກສົ່ງໄປດັດສ້າງລ້າງສະໝອງທີ່ສູນ 5B ເມືອງຊຳເຕີ. ວັນທີ 12 ເດືອນຕຸລາ ຖືກຈັບຢູ່ຄັງມ້ຽງ ບ່ອນກ່ຽວຫຍ້າຄາ ແລ້ວສົ່ງໄປເຂົ້າຄຸກສູນ 1 ທີ່ບ້ານນາກາເໜືອ. ຖືກຂັງຢູ່ຄຸກມືດ ໃສ່ຄຸມຂາ ນັ່ງນອນ ກິນຖ່າຍໜັກຖ່າຍເບົາກັບທີ່, ຂາດອາຫານ ຮ່າງກາຍຈ່ອຍຜອມ ໝົດແຮງ, ເປັນໄຂ້ປ່າມາເລເຣຍ ຂຶ້ນສະໝອງ ເສຍຊີວິດຢູ່ກັບຄຸມຂາຄາທີ່, ສົບຝັງຢູ່ທີ່ບໍລິເວນຈຸດພິກັດ 438.745. ທ້າຍປີ 1979 ສະພາບຂອງເຮືອນຄຸກແຕ່ລະຫຼັງຊຸດໂຊມ ເພາະປວກ ແລະ ມອດເຈາະກິນໄມ້, ເຄື່ອງເຮືອນທີ່ເປັນໄມ້ເນື້ອອ່ອນ ແລະ ຊີກ. ອີກເຫດຜົນໜຶ່ງກໍເພື່ອຫຼີກເວັ້ນການເຕັ້ນໂຕນໂຍນໜີຂອງພວກນັກໂທດທີ່ມີແນວຄິດໂສ້ສຸດໝົດຫວັງ. ສຸຂະພາບຂອງທຸກຄົນອ່ອນເພຍ. ຮ້ອຍຕີ ບຸນໃຫຍ່ ບໍ່ມີນາມສະກຸນ ທີ່ມາຮັບຜິດຊອບໃໝ່ ຈຶ່ງໄປຄວບຄຸມການປຸກສ້າງຄ້າຍກັກກັນສູນ 1 ແຫ່ງໃໝ່ຢູ່ບໍລິເວນຄ້າຍກັກກັນສູນ 7. ສົບຮາວເລີ່ມຕົ້ນປີ 1980 ເປັນຕົ້ນໄປ ແມ່ນໄດ້ສັບຊ້ອນເອົາພວກອອກແຮງງານຫ້າຄົນໄປໃສ່ເຮືອນຂັງຄຸກ A ເອົາພວກທີ່ເຫຼືອຕາຍໃນເຮືອນຄຸກ A ໄປເຂົ້າລະບຽບເຫຼັກໃສ່ຄຸມຂາຢູ່ເຮືອນຄຸກ B ດັ່ງນີ້: ໜຶ່ງ ພົນໂທ ບຸນປອນ ມາກເທບພະລັກ, ສອງ ພົນຈັດຕະວາ ເຈົ້າສິນໄຊຊະນະ, ສາມ ພະຍາຄຳຈັນປະດິດ. ຍ້ອນການອຶດຫິວມາເຫິງນານ ແລະ ແນວຄິດກໍໝົດຫວັງ, ໝົດຄວາມຫວັງທີ່ຈະໄດ້ກັບລ້າວຕ່າວຄືນຫາຄອບຄົວອີກແລ້ວ, ບໍ່ມີທາງທີ່ຈະຄິດໄປຢ່າງນັ້ນແລ້ວ ແລະ ຈະບໍ່ມີໂອກາດຊິໄດ້ເຫັນໂລກກວ້າງ, ເຫັນສະພາບການເປັນຢູ່ຢ່າງທໍລະມານແບບນີ້. ມີໃສອີກບໍ່ສຳລັບຄົນເຊື້ອຊາດດຽວກັນ ມາທຳແກ້ແຄ້ນ, ມາທຳຮ້າຍດ້ວຍຄວາມແກ້ແຄ້ນກັບຜູ້ບໍ່ມີຄວາມຜິດ ແລະ ມີໂສ້ຫຸ້ຍນຳກັບການເມືອງ ແລະ ສິ່ງທີ່ການກະທຳຂອງສັນຍາ ແລະ ອະນຸສັນຍາ ວ່າດ້ວຍຄວາມຖືກຕ້ອງປອງດອງຊາດຢູ່ລາວ ຂອງລັດຖະບານລາຊະອານາຈັກລາວເປັນກາງ ແລະ ຂອງຜູ້ຕາງໜ້າແນວລາວຮັກຊາດ, ແຕ່ບໍ່ມີອຳນາດໃນແບບລັດຖະບານທີ່ຖືກຕ້ອງຕາມກົດໝາຍ, ເປັນພຽງແຕ່ພວກກະບົດຊາດເທົ່ານັ້ນ. ກັບເຈົ້າອ້າຍເຈົ້ານ້ອງຜູ້ຕໍ່ສູ້ເພື່ອເອກະລາດຂອງລາວ, ທ່ານຄຳຈັນຖາມນຳໝູ່ທີ່ຢູ່ໃນຊະຕາກຳນຳດຽວກັນວ່າ, ພວກຜູ້ກ່ຽວເອງຮ່າງກາຍກໍນັບມື້ນັບຈ່ອຍຜອມ, ໜັງຕິດກະດູກ, ທາງເຫື່ອແຮງກໍຈະໝົດໄປ. ແຕ່ລະມື້ແຕ່ລະວັນ, ຄວາມຕາຍຂອງນັກໂທດທີ່ທໍລະມານຈິດໃຈກໍບໍ່ຮູ້ຈັກສິ້ນສຸດ. ນັບແຕ່ເດືອນມົກກະລາເຖິງເດືອນມິຖຸນາໃນປີ 1980 ກໍມີການຕາຍອີກເຈັດຄົນ ດັ່ງນີ້. ຜູ້ທີ 18 ໃນທ້ອງເດືອນມົກກະລາໃນປີ 1980 ນັ້ນ ມີພົນຈັດຕະວາ ທອງພັນ ກະໜົກສີ ໂຄສົກກະຊວງປ້ອງກັນປະເທດ ຖືກຈັບສົ່ງໄປຮ່ຳຮຽນທີ່ສູນກັກກັນ 06 ເມືອງແອດ ເມືອງຊຽງຄໍ້ ແລ້ວສົ່ງຕໍ່ໄປສູນກັກກັນ 05B ເມືອງຊຳເຕີ ແລະ ຖືກຈັບຢູ່ຂັງມ້ຽງບ່ອນກ່ຽວຫຍ້າຄາໃນວັນທີ 12 ເດືອນຕຸລາ ໃນປີ 1977 ສົ່ງໄປເຂົ້າຄຸກ 01 ບ້ານນາກາເໜືອ ແລ້ວຂັງຢູ່ຫ້ອງມືດຕະຫຼອດ 24 ຊົ່ວໂມງ, ອຶດອາຫານ, ຮ່າງກາຍຈ່ອຍຜອມ, ໝົດແຮງ, ນອນໃຈຂາດເລີຍ. ສົບຝັງຢູ່ບໍລິເວນຈຸດພິກັດ. ຜູ້ທີ 19 ໃນທ້ອງເດືອນມົກກະລາຂອງປີ 1980 ອົງມົງກຸດລາຊະກຸມານ ເຈົ້າຟ້າຊາຍ ວົງສະຫວ່າງ ຖືກຈັບຢູ່ຫຼວງພະບາງໃນທ້ອງປີ 1976 ສົ່ງຂຶ້ນໄປກັກຂັງໄວ້ຢູ່ບໍລິເວນເມືອງວຽງໄຊ ໃນວັນທີ 24 ເດືອນພຶສຈິກາ ປີ 1977 ສົ່ງໄປເຂົ້າຄຸກກັກກັນ 01 ທີ່ບ້ານນາກາເໜືອ ໄດ້ທໍລະມານຈິດໃຈ, ອັດຕາຂຶ້ນເຂົ້າກິນ, ອຶດອາຫານ, ຮ່າງກາຍອ່ອນເພຍຈ່ອຍຜອມ, ຖືກບັງຄັບໃຫ້ອອກແຮງງານ, ຖືກທະຫານປ້ອງກັນຍິງປືນນາບຂູ່ໃນທ້ອງເດືອນມົກກະລາ. ໃນປີ 1980 ພະອົງປ່ວຍໜັກ 2 ອາທິດ, ບໍ່ເຫັນອອກມານອນນອກ ມາເຫັນນອກເຮືອນຄຸກໃນເວລາປະມານ 10 ໂມງ 30 ວັນທີຈຳບໍ່ໄດ້ ໃນເດືອນມົກກະລາ ໃນປີ 1980 ນັ້ນ, ອົງອັກຄະມະເຫສີເຈົ້າຍິງຄຳຜຸຍ ຢືນຢູ່ແຈເຮືອນຄຸກ ຮ້ອງລາຍງານວ່າຄື ເຈົ້ານ້ອຍເສຍຊີວິດແລ້ວເດີ. ທ້າວທອງສີ ທ້າວແພງໄຊ ບໍ່ມີນາມສະກຸນ ຍ່າງໄປເບິ່ງ ແລ້ວກໍສັ່ງໃຫ້ທ້າວພູມີກັບທ້າວທອງ ແລະ ທ້າວພິມພາ ບໍ່ມີນາມສະກຸນ ເອົາຜ້າຫົ່ມພັນ ໃຊ້ໄມ້ຕອກມັດຕິດກັນກັບໄມ້ຄານ ຫ້າມເອົາຜ້າປູບ່ອນປົກເທິງ ແຕ່ງໃຫ້ພັນເອກ ອຳຄາ ຂັນທະມີໄຊ ແລະ ທ້າວພິມພາ ເປັນຜູ້ຫ້າມພັນເອກ ຄຳພັນ ທຳມະຂັນຕິ ແບກເອົາຈົກ ແລະ ຊວນ ແມ່ນທ້າວສອງສີ່ ແລະ ທະຫານປ້ອງກັນຫ້າຄົນຄຸມເອົາໄປຝັງຢູ່ບໍລິເວນຈຸດພິກັດ 438745 ຂຸດຂຸມເລິກປະມານ 50 ແມັດ. ທ້າວທອງສີສັ່ງໃຫ້ເອົາສົບລົງຝັງ. ຫຼັງຈາກເອົາດິນຖົມແລ້ວ ຈະເອົາໄມ້ຄານຫາມມາຟັນເປັນເຄື່ອງໝາຍ. ທ້າວທອງສີເລີຍກັບສັ່ງໃຫ້ເອົາໄມ້ຄານຫາມກັບຄືນຄ້າຍຄຸກ ເກັບໄວ້ຫາມສົບຜູ້ໃໝ່ອີກຕໍ່ໄປ. ຜູ້ທີ 20 ໃນເດືອນກຸມພາ ປີ 1980 ເຈົ້າສຸພັນທະລັງສີ ອົງລາຊະເລຂານຸການ ປະຈຳພະລາຊະວັງຫຼວງພະບາງ, ພະອະນຸຊານ້ອງຂອງພະເຈົ້າສີສະຫວ່າງວັດທະນາ ຖືກຈັບຢູ່ຫຼວງພະບາງໃນທ້ອງປີ 1976 ສົ່ງຂຶ້ນໄປຂັງໄວ້ຖ້ຳເມືອງລຽດ ເດືອນພຶສຈິກາ ໃນປີ 1977 ຖືກສົ່ງໄປເຂົ້າຄຸກຢູ່ຄ້າຍກັກກັ້ນຄຸກສູນໜຶ່ງ ທີ່ບ້ານນາກາເໜືອ, ຂັງຢູ່ຫ້ອງມືດ 24 ຊົ່ວໂມງ, ຖືກຕັດອັດຕາກິນເຂົ້າ, ອຶດອາຫານ, ບໍ່ເຈັບເປັນຫຍັງ, ເສຍແນວຄິດຈິດໃຈ, ໝົດຄວາມຫວັງໃນອະນາຄົດ, ຮ່າງກາຍຈ່ອຍຜອມໝົດແຮງ, ນອນຕາຍເລີຍ. ສົບຝັງໄວ້ຢູ່ບໍລິເວນຈຸດພິກັດ 438.745 ແມ່ນພັນເອກຄຳຄາ ຂັນທະມີໄຊ, ພັນເອກຄຳພັນ ທຳມະຂັນຕິ ແລະ ທ້າວບ່າວທອງ ເປັນຜູ້ໄປຝັງສົບ. ຜູ້ທີ 21 ທ້ອງເດືອນມີນາ ໃນປີ 1980 ພະບາດສົມເດັດເຈົ້າຟ້າສີສະຫວ່າງວັດທະນາ, ອົງສົມເດັດພະເສດຖາຂັດຕິຍະສຸລິຍະວົງສາ ຖືກບັງຄັບດ້ວຍກຳລັງທະຫານເອົາໜີຈາກນະຄອນຫຼວງພະບາງ ໃນທ້ອງປີ 1976 ໃສ່ເຄື່ອງບິນເຖິງເມືອງວຽງໄຊ ແລ້ວກໍເອົາໄປກັກຂັງໄວ້ຢູ່ຖ້ຳເມືອງວຽງໄຊ. ໃນວັນທີ 24 ເດືອນພຶສຈິກາ ປີ 1977 ຖືກນຳຕົວພະອົງໄປເຂົ້າຄຸກຢູ່ຄ້າຍກັກກັນສູນໜຶ່ງ ບ້ານນາກາເໜືອ. ເສຍແນວຄິດ ເພາະຖືກຫຼອກລວງຕົວະຕົ້ມທາງການເມືອງໃນການເຊັນສັນຍາໃນລາວ ແລະ ຈາກພັກປະຊາຊົນປະຕິວັດລາວ ດ້ວຍໄມ້ມືຂອງການຫຼອກລວງຂອງແນວລາວຮັກຊາດ. ຖືກບັງຄັບອອກແຮງງານໜັກໃນເວລາສຸຂະພາບອ່ອນເພຍ, ໝົດແຮງທີ່ທົນທຸກທໍລະມານຫົວໃຈຫຼາຍຢ່າງ, ທັງຖືກດ່າ, ທັງຂົ່ມຂູ່ທຸກວັນອອກແຮງງານ. ສິ້ນພະຊົນລົງຢ່າງໜ້າສົມເພດເວທະນາທີ່ສຸດ. ສິ້ນພະຊົນ ສົບຂອງພະອົງຝັງໄວ້ຢູ່ທີ່ບໍລິເວນຈຸດພິກັດ 438.745 ໂດຍແມ່ນພັນເອກອຳຄາ ຂັນທະມີໄຊ, ທ້າວພູມີ, ທ້າວທອງ ແລະ ທ້າວພິມພາ, ທັງສາມບໍ່ມີນາມສະກຸນ ເພາະເປັນຄົນເຜົ່າລາວເທິງ ເປັນຜູ້ເອົາໄປຝັງ. ຜູ້ທີ 22 ໃນເດືອນພຶສຈິກາ, ພຶດສະພາ, ຂໍໂທດ, ໃນເດືອນພຶດສະພາຂອງປີ 1980 ແມ່ນທ່ານພະຍາຄຳຈັນ ປະດິດ, ຂ້າລາຊະການຊັ້ນເອກ, ອະດີດເອກອັກຄະລັດຖະທູດລາວປະຈຳປະເທດອົດສະຕຣາລີ ຖືກຮຽກຕົວກັບຄືນປະເທດໂດຍເຈົ້າສຸວັນນະພູມາ, ອົງບິດາແຫ່ງຄວາມເປັນກາງຂອງລາວ, ຜູ້ນຳພາຝ່າຍການເມືອງເພື່ອສັນຕິພາບ ແລະ ສັນຍາຄວາມຖືກຕ້ອງປອງດອງຊາດ, ນາຍົກລັດຖະມົນຕີຂອງລັດຖະບານລາຊະອານາຈັກລາວເປັນກາງ, ເຊີນຂຶ້ນໄປປະຊຸມຢູ່ເມືອງວຽງໄຊ, ທັງໆທີ່ເມືອງຫຼວງຄະນະລັດຖະບານກາງວຽງຈັນ ຕັ້ງຢູ່ນະຄອນຫຼວງວຽງຈັນ. ໃນທ້ອງເດືອນພຶສຈິກາ ໃນປີ 1975 ພ້ອມກັບຄະນະລັດຖະມົນຕີອື່ນໆ ແລະ ຄະນະມົນຕີປະສົມການເມືອງ ແລະ ຄະນະທູດຕານຸທູດ ກໍຖືກກັກຕົວໄວ້ເລີຍ. ຫຼາຍຄົນໃນຄະນະຕ່າງກໍກ່າວຂານກັນວ່າ ເປັນການກັກຕົວເພື່ອປະກັນຄວາມຮ່ວມມືຮອບດ້ານ ການເປັນສະເຫຼີຍເສິກການເມືອງແກ້ແຄ້ນຂອງລະຫວ່າງສອງລະບອບການປົກຄອງ ແລ້ວສົ່ງໄປຮ່ຳຮຽນການເມືອງໃໝ່ ໃສ່ໂທດສັບພະທຸກຢ່າງເຈັບແສບ. ນະທີ່ນີ້ຄືສູນກັກກັນສູນ 4 ທີ່ນາກາ ຫ້ວຍຄົດ ເມືອງໂຮມ ເມືອງຮັງ ແລ້ວກໍສົ່ງຕໍ່ໄປຍັງສູນກັກກັນດັດສ້າງລ້າງສະໝອງໃນສູນ 5B ເມືອງຊຳເຕີ ຫຼັງຈາກປິດການຮຽນເອກະສານການເມືອງພາກຕົ້ນວ່າ ພວກເຈົ້າບໍ່ມີຫົວການເມືອງຈັກໜ້ອຍເລີຍ. ເຈົ້າຈອມມານດາສຸວັນນະພູມາ ແລະ ເຈົ້າຈອມສຸພານຸວົງ ຫົວຊາດນິຍົມຮັກຊາດແບບຫົວຮຸນແຮງ, ເວົ້າຫຍັງກໍເຊື່ອ, ເວົ້າໜ້ອຍກໍພາກັນເຊື່ອ, ເວົ້າຫຼາຍກໍຍິ່ງພາກັນໂງ່ ແບບຢ່າງຕາຍໃຈ, ທັງເວົ້າທັງຫົວເຍີ້ຍ, ແລ້ວກໍຂຽນໃບສຳຫຼວດກວດຂັນຫຼາຍຢ່າງ, ໃບກ່າວໂທດກຳຂອງຕົນເອງ. ໃນວັນທີ 12 ເດືອນຕຸລາ ປີ 1977 ຖືກຈັບຢູ່ໃນສະໂມສອນ ແລ້ວສົ່ງໄປເຂົ້າຄຸກທີ່ສູນ 1 ບ້ານນາກາເໜືອຂອງປີ 1980. ພວກທະຫານປ້ອງກັນເຂົາໃສ່ລະບຽບເຫຼັກ ໃສ່ຄຸມຂາ ບໍ່ຊາບເຫດຜົນອັນໃດ ໃນກຳນົດ ໃນກຳ 2 ປີ ກັບວ່າ 10 ເດືອນ, ຖືກຂັງໃນຫ້ອງມືດຕະຫຼອດ 24 ຊົ່ວໂມງ, ຕັດອັດຕາເຂົ້າກິນ, ຂາດເຂີນອາຫານ, ຮ່າງກາຍຈ່ອຍຜອມໝົດແຮງ, ໃຈຂາດຄາ, ຄຸມຂາສົບຝັງຢູ່ບໍລິເວນຈຸດພິກັດ 438.745 ຜູ້ທີ່ຂ່າວສານ ຜູ້ທີ່ 23 ທ່ານພັນໂທ ພົນໂທ ຂໍໂທດ ຜູ້ທີ່ 23 ທ່ານພົນໂທ ບຸນປອນ ມາກເທບພະລັກ ຜູ້ບັນຊາການສູງສຸດກອງທັບແຫ່ງຊາດ, ຫົວຈັກຫຼັກແຫຼ່ງຂອງກະຊວງປ້ອງກັນປະເທດຂອງຝ່າຍລັດຖະບານລາຊະອານາຈັກລາວເປັນກາງ ໄດ້ເສຍຊີວິດໃນທ້ອງເດືອນມີນາ ປີ 1980 ຫຼັງຈາກພະເຈົ້າແຜ່ນດິນສະຫວັນນະຄົດປະມານໜຶ່ງອາທິດ, ຍ້ອນຖືກທໍລະມານໃສ່ຄຸມຂາຢູ່ຄຸກມືດຕະຫຼອດ, ນັ່ງນອນກິນເຂົ້າຖ່າຍໜັກຖ່າຍເບົາກັບບ່ອນ, ຂາດອາຫານການກິນ, ຮ່າງກາຍຈ່ອຍຜອມໝົດແຮງ, ອອກອາບນ້ຳໄດ້ໃຊ້ໄມ້ຄ້ອນເທົ້າ ຈ່ອຍຈັ້ງ ຊອຍຈັ້ງຊອຍດຶງ, ເວລາຍ່າງຂຶ້ນຄ້ອຍສົບຝັງຢູ່ບໍລິເວນຈຸດພິກັດ. ຜູ້ທີ່ 24 ພະນະທ່ານ ລ້ຽນ ປຣະວົງ ວຽງຄຳ ຂ້າລາຊະການຊັ້ນເອກ ອະດີດເອກອັກຄະລັດຖະທູດລາວປະຈຳປະເທດສາທາລະນະລັດປະຊາຊົນຈີນຄອມມິວນິດ ຊຶ່ງຢູ່ໃນປະເທດທີ່ຄູ່ສັນຍາໃຫ້ຄວາມເປັນກາງຂອງລາວ ໄດ້ເສຍຊີວິດໃນເດືອນພຶດສະພາໃນປີ 1980 ຍ້ອນເສຍແນວຄິດ, ຖືກທໍລະມານຈິດໃຈ, ຄຸມຂັງຢູ່ຫ້ອງມືດ, ອະນຸຍາດໃຫ້ອອກອາບນ້ຳອາທິດໜຶ່ງ 15 ນາທີ, ມີການຂາດອາຫານການກິນ, ບໍ່ໃຫ້ຄວາມເອົາໃຈໃສ່ຈາກພວກທະຫານຍາມຢູ່ໃນຄ້າຍກັກກັນ, ຮ່າງກາຍກໍຈ່ອຍຜອມໝົດແຮງ, ກຳລັງໃຈຂາດ. ເວລາ 5 ໂມງ 30 ຕອນເຊົ້າ ຫຼັງຈາກຮຽກຊື່ແລ້ວ ຍ້າຍຄ້າຍກັກກັນສູນ 1 ຈາກຈຸດພິກັດ 443.742 ໄປຫາຄຸກສູນ 7 ສົບຮາວທີ່ຈຸດພິກັດ 430.742 ໃນທ້ອງເດືອນພຶດສະພາຂອງປີ 1980. ຄ້າຍຄຸກສູນ 1 ເກົ່າທີ່ຈຸດພິກັດ 443.742 ສ້າງຂຶ້ນໃນທ້ອງເດືອນຕຸລາໃນປີ 1977 ເຮືອນແຕ່ລະຫຼັງເປັນໄມ້ເນື້ອອ່ອນ ແລະ ໄມ້ປ່ອງມຸງດ້ວຍຫຍ້າຄາ. ມີແຕ່ເຮືອນພະນັກງານສອງຫຼັງ ທີ່ໃຊ້ເສົາດ້ວຍໄມ້ເນື້ອແຂງປະກອບ. ເຖິງເດືອນພຶດສະພາຂອງປີ 1980 ລວມເປັນ 2 ປີກັບ 8 ເດືອນ, ສະພາບຂອງເຮືອນແຕ່ລະຫຼັງເປ່ເພ ແລະ ຊຸດໂຊມຫຼາຍຍ້ອນປວກກັດ ແລະ ມອດເຈາະກິນ. ຫຍ້າມຸງຫຼັງຄາກໍເປື່ອຍ, ເວລາຝົນຕົກຮົ່ວລົງທຸກບ່ອນ. ຄົນໂທດຈຳນວນ 40 ຄົນ ຍັງເຫຼືອ 15 ຄົນ. ຜູ້ທີ 16 ແມ່ນອົງພະມະເຫສີ ເຈົ້າຍິງຄຳຜຸຍ ຖືກຍົກຍ້າຍໄປຢູ່ຄ້າຍກັກກັນ 07 ສົບຮາວ ແຕ່ເດືອນເມສາຂອງປີ 1980 ຫຼັງຈາກພະເຈົ້າແຜ່ນດິນ ເຈົ້າຟ້າສີສະຫວ່າງວັດທະນາສະຫວັນນະຄົດ ພຽງ 2 ອາທິດເທົ່ານັ້ນ. ເດືອນພຶດສະພາໃນປີ 1980 ຄ້າຍຄຸກກັກກັນ 01 ຮັບຜິດຊອບໂດຍແມ່ນຕຳຫຼວດແນວລາວອິດສະຫຼະ ແນວລາວຮັກຊາດ ດັ່ງນີ້: ໜຶ່ງ ທ້າວບຸນໃຫຍ່ ບໍ່ມີນາມສະກຸນ ຮັບຜິດຊອບລວມ. ສອງ ທ້າວໜູທອງ ບໍ່ມີນາມສະກຸນ ຮັບຜິດຊອບການເມືອງ ຮອງຜູ້ທີໜຶ່ງ. ສອງ ທ້າວໜູທອງ ບໍ່ມີນາມສະກຸນ ຮັບຜິດຊອບການເມືອງ ຮອງຜູ້ທີໜຶ່ງ. ສາມ ທ້າວທອງສີ ບໍ່ມີນາມສະກຸນ ຮັບຜິດຊອບການທະຫານ ຮອງຜູ້ທີສອງ. ສີ່ ທ້າວໜູໄຊ ບໍ່ມີນາມສະກຸນ ຮັບຜິດຊອບຜູ້ບັງຄັບໝວດຕຳຫຼວດ. ຫ້າ ທ້າວແພງໄຊ ຫຼືວ່າວຽງໄຊ ບໍ່ມີນາມສະກຸນ ຮັບຜິດຊອບເສດຖະກິດ. ພວກດັ່ງກ່າວແມ່ນພວກລາວເທິງທີ່ບໍ່ມີນາມສະກຸນ. ກຳລັງຕຳຫຼວດ 15 ຄົນ ມີອາວຸດດັ່ງນີ້: ອາວຸດເບ 41 ໜຶ່ງກະບອກ, ເບ 40 ສອງກະບອກ, ປືນກົນໂຊວຽດສອງກະບອກ, ປືນອາກາຄົບມື. ຜົນການວາງຢາປາບພະຍາດປົວເອົາຄົນທີ່ຄຸກ 07 ສົບຮາວ ປີ 1980 ຫາ 1985 ເໝືອນດັ່ງທີ່ໄດ້ຮັບລາຍງານມາຂ້າງເທິງນີ້. ກ່ຽວກັບສຸຂະພາບຂອງຄົນໂທດທີ່ເຫຼືອຊີວິດຈາກຄຸກ 01 ບ້ານນາກາເໜືອ ຊຶ່ງຕັ້ງຢູ່ລຸ່ມພູເຂົາຄັບແຄບ ແລະ ຊອກຫຼີກຫ່າງໄກຈາກບ້ານປະຊາຊົນ. ເຂົາເຈົ້ານັ່ງນອນທໍລະມານແນວຄິດຈິດໃຈ ແລະ ຮ່າງກາຍຕະຫຼອດ 24 ຊົ່ວໂມງ ຢູ່ໃນຫ້ອງມືດ. ເມື່ອຢູ່ແຫ່ງໃໝ່ໄປຢູ່ແຫ່ງໃໝ່ນັ້ນ ທີ່ຕັ້ງຢູ່ເນີນພູ ຖືກກະແສລົມພັດເນືອງນິດ ຫຼຽວເຫັນກວ້າງໄກ ພູເຂົາຊັນ ເພາະເຮືອນຄຸກບໍ່ແມ່ນຫ້ອງມືດ, ອາກາດປ່ຽນແປງ ແລະ ຖືກແສງສະຫວ່າງກະທົບກັບຮ່າງກາຍ ຫ່ຽວແຫ້ງອ່ອນເພຍ, ມີພະຍາດບຽດບຽນຢູ່ແລ້ວນັ້ນ ສົມທົບກັບການກິນຢູ່ຂຶ້ນກັບເຮືອນຄົວລວມ ເຊິ່ງມີແຕ່ເຂົ້າຈ້າວເສຍຄຸນນະພາບ ແລະ ເກືອ, ສ່ວນເນື້ອຊີ້ນ ແລະ ເຄື່ອງກະປ໋ອງ ເດືອນໜຶ່ງ ຫຼື 2 ເດືອນຈຶ່ງມີຄັ້ງໜຶ່ງ. ພັນເອກ ອຳຄາ ຂັນທະມີໄຊ ແລະ ພັນເອກ ຄຳພັນ ທຳມະຂັນຕິ ທີ່ເອີ້ນອ້າຍຄົວກິນ, ທີ່ເອີ້ນວ່າອ້າຍຄົວກິນ ແຕ່ກ່ອນໄດ້ຖືກສັບຊ້ອນໄປອອກແຮງງານລວມ, ເຮັດໃຫ້ຄົນໂທດສະເຫຼີຍເສິກ ຈ່ອຍຜອມຈຳນວນນີ້ເສຍຊີວິດຢ່າງໜ້າສົມເພດເວທະນາ, ເພາະໄດ້ກິນແຕ່ເຂົ້າມອດຕາມອັດຕາແບ່ງປັນໃຫ້. ທ່ອງເດືອນມິຖຸນາໃນປີ 1980 ຍ້າຍຈາກຄຸກ 01 ບ້ານນາກາເໜືອ ບໍ່ເຖິງອາທິດ ກໍຕາຍ, ອີກສອງຄົນຄື ຜູ້ທີ 25 ນາຍພົນຈັດຕະວາ ບຸນຈັນ ສະຫວັດໄພພານ, ຜູ້ທີ 26 ຂຸນພິທັກຕຳຫຼວດຕີ ເຮັງ ສາຍທະວີ ແມ່ນຫຼານຊາຍຂອງທ່ານ ສາລີ ວົງຄຳຊາວ ນັກປະຕິວັດ 30 ປີ, ຮອງນາຍົກລັດຖະມົນຕີ ແລະ ລັດຖະມົນຕີສຳນັກງານນາຍົກ ສະໄໝລັດຖະບານໃໝ່ ຫຼື ລັດຖະການໃໝ່ ໄກສອນ ພົມວິຫານ. ທ່ານ ສາລີ ວົງຄຳຊາວ ເສຍຊີວິດເມື່ອປີ 1993. ເດືອນກໍລະກະດາໃນປີ 1980 ຕາຍອີກສາມຄົນ. ຜູ້ທີ 27 ອະທິການຕຳຫຼວດເອກ ກາວິນ ແກ້ວນະຄອນ. ຜູ້ທີ 28 ພົນຈັດຕະວາ ອາດສະພັງທອງ ປະທຳມະວົງ. ຜູ້ທີ 29 ພົນຈັດຕະວາ ໜູເພັດ ດາວເຮືອງ. ຜູ້ທີ 28 ແລະ 29 ຕາຍມື້ດຽວກັນ. ເດືອນສິງຫາໃນປີ 1980 ຕາຍອີກໜຶ່ງຄົນ. ຜູ້ທີ 30 ພົນໂທ ບຸນເລີດ ສະນິຈັນ ກ່ອນເສຍຊີວິດໜຶ່ງອາທິດ. ຜູ້ຂຽນຫົດນ້ຳເຄື່ອງປູກຢູ່ສົ້ນເຮືອນຄຸກ ເຫັນເພິ່ນຢືນເອົາມືສອງເບື້ອງຈັບໄມ້ຝາຄຸກ ໄກຈາກຂ້າພະເຈົ້າປະມານ 1 ແມັດ ເວົ້າສຽງງໍໆ ສັ່ນໆ ທີ່ໜ້າເອັນດູທີ່ສຸດ. ເພິ່ນໄດ້ເວົ້າວ່າ ນ້ອງເອີຍ, ອ້າຍນີ້ຢ້ານເອົາຕົວບໍ່ລອດແລ້ວ. ພາຍໃນອາທິດນີ້ຂໍໃຫ້ພວກນ້ອງຮັກແພງກັນເນີ ແລະ ເມື່ອໃດມີໂອກາດ ເລົ່າຂ່າວໃຫ້ຄອບຄົວອ້າຍນຳພ້ອມແດ່. ທັງເວົ້າກະທັງສັ່ນ ເພາະຄົນຂາດອາຫານ ແລະ ບໍ່ມີແຮງ. ອັນນີ້ຂໍໃຫ້ທຸກຄົນໄດ້ຟັງ ໄດ້ເຂົ້າໃຈ ແລະ ໄດ້ພິຈາລະນາເບິ່ງອັນໃດສົມຄວນ ຫຼື ບໍ່ສົມຄວນ. ພາບທີ່ເຫັນນີ້ກໍແມ່ນທ່ານນາຍພົນຜູ້ໜຶ່ງທີ່ວ່າເພິ່ນໄດ້ມີຮູບຄອບຄົວໃບໜຶ່ງທີ່ບໍ່ທັນໄດ້ ຮູບບໍ່ທັນແຈ້ງປານໃດ, ຮູບເປັນຂາວດຳ. ຂ້າພະເຈົ້າສະທ້ານໃຈ, ພໍຫຼຽວເບິ່ງໜ້າເພິ່ນແລ້ວ ກໍຍ່າງກົ້ມໜ້າໜີໄປ ເຊັດນ້ຳຕາຢູ່ແຈຫົວ ເພາະວ່າຢ້ານຄົນເຫັນ. ຕັ້ງໃຈດີໆແລ້ວກໍຄິດວ່າໂຕເອງກໍຢູ່ສະພາບດຽວກັນ ແລະ ບໍ່ຮູ້ວ່າຈະເອົາຊີວິດຕະຫຼອດໄດ້ຫຼືບໍ່. ແລະ ມື້ຕໍ່ມາເພິ່ນກໍລາໂລກໄປອີກ. ເພິ່ນກໍໄດ້ລາໂລກ ລາຈາກພວກແຕ່ເຮົາໄປອີ່ຫຼີ. ໃນປີ 1981 ຕາຍອີກສອງຄົນ. ຜູ້ທີ 31 ແມ່ນອະທິການຕຳຫຼວດເອກ ຄຳມຸກ ແພງສີອະລຸນ ຫຼື ບັນຈົງພານິດ ເສຍຊີວິດໃນທ້ອງເດືອນ 5 ພຶດສະພາ ເນື່ອງຈາກອ່ອນເພຍໝົດແຮງ. ສະເພາະທ່ານຄຳມຸກ ຄະນະຄ້າຍກໍເອົາໃຈໃສ່ພິເສດ ໃຫ້ອອກມາຕາກອາກາດຢູ່ຂ້າງນອກ ແລະ ກໍໄດ້ຮັບເຄື່ອງຝາກຈາກຄອບຄົວເລື້ອຍໆ ເພາະພໍ່ທ່ານ ກຸຍ ລຳ ບັນຈົງພານິດ ເປັນນັກປະຕິວັດ 30 ປີ. ແຕ່ທ່ານຄຳມຸກກໍບໍ່ສາມາດເອົາຊີວິດລອດ ເພາະເປັນຄົນປະເພດອ່ອນແອ, ແຕ່ປາກກ້າວ່າແຂງຕ້ານລະບອບຄອມມິວນິດ. ຜູ້ກ່ຽວເວົ້າໃຫ້ຟັງເອງວ່າ ເວລາຢູ່ເຮືອນຄຸກສູນ 1 ບ້ານນາກາເໜືອ. ຜູ້ທີ 32 ໃນເດືອນມິຖຸນາຂອງປີ 1981 ເ ພົນຈັດຕະວາ ບຸນທ່ຽງ ແວ່ນວົງສົດ ເສຍຊີວິດຍ້ອນໝົດແຮງ, ເສຍແນວຄິດ, ກິນເຂົ້າບໍ່ອີ່ມ, ເຈັບເປັນບໍ່ມີຢາປົວພະຍາດ, ຮ່າງກາຍກໍອ່ອນເພຍຈ່ອຍຜອມ. ຜູ້ທີ 33 ອົງອັກຄະມະເຫສີ ເຈົ້າຍິງຄຳຜຸຍ ສະຫວ່າງ ຫຼັງຈາກພະບາດສົມເດັດເຈົ້າຟ້າສີສະຫວ່າງວັດທະນາ ອົງສົມເດັດພະເສດຖາຂັດຕິຍະວົງສາ ສິ້ນພະຊົນໜຶ່ງອາທິດ, ອົງອັກຄະມະເຫສີຖືກສົ່ງໜີໄປຢູ່ຄຸກ 07 ສົບຮາວ ແລະ ຖືກສົ່ງໜີຕໍ່ໄປຢູ່ຄຸກປ່າແຝກ ກ່ອນຈະເຄື່ອນຍ້າຍຄົນໂທດສະເຫຼີຍເສິກ 01 ບ້ານນາກາເໜືອ ໄປຢູ່ຄຸກ 07 ສົບຮາວ. ພະອົງສິ້ນພະຊົນພັນສາຢູ່ຄຸກແຫ່ງນີ້ໃນວັນທີ 12 ເດືອນທັນວາ ຂອງປີ 1981. ສົບຝັງຢູ່ກ້ອງສຸມໄມ້ໄລ່ ແຄມຮົ້ວຄຸກປ່າແຝກ. ຜູ້ທີ 34 ແລະ 35 ພົນຈັດຕະວາ ເຈົ້າສິນ ໄຊຊະນະ ແລະ ພົນຈັດຕະວາ ລັດຕະນະບັນລັງ ຈຸນລະມົນຕີ ຖືກພວກເຂົາແນວລາວຮັກຊາດ ຫຼື ແນວລາວອິດສະຫຼະ ເອົາໄປປະຫານຊີວິດໃນທ້ອງເດືອນມີນາຂອງປີ 1985. ໃນປີ 1982 ພົນຈັດຕະວາ ເຈົ້າສິນ ໄຊຊະນະ ແລະ ພົນຈັດຕະວາ ລັດຕະນະບັນລັງ ແຂນຂາຮ່າງກາຍໄຂ່ເບັງຈົນເຫຼື້ອມ, ຍ່າງໄປມາຕາມເຮືອນຄຸກໄດ້ຈ່ອງທາວຕາມຮ້ານນອນ. ພວກພໍ່ຄົວສະເຫຼີຍເສິກ ຕົ້ມຜັກຫົ່ມນ້ຳໃຫ້ກິນ ທັງນ້ຳທັງຕ່ອນ. ປະມານ 2 ອາທິດ ທັງສອງຄົນລອດຕາຍຢ່າງໜ້າອັດສະຈັນ. ໃນປີ 1985 ເດືອນມີນາ ໂຊກບໍ່ເຂົ້າຂ້າງ ສາລະວັດທະຫານຈາກຊຳເໜືອ ບັນຊາດ້ວຍຮ້ອຍເອກ ສອນໃຈ ບໍ່ມີນາມສະກຸນ ສົມທົບກັບເຈົ້າໜ້າທີ່ທີ່ຄ້າຍຄຸກ 07 ມາເອົາພົນຈັດຕະວາ ເຈົ້າສິນ ໄຊຊະນະ ແລະ ພົນຈັດຕະວາ ລັດຕະນະບັນລັງ ອອກໄປມັດຊອກຢູ່ກ້ອງຫໍຍາມ ພັນເອກ ອຳຄາ ຄັນທະມີໄຊ ຢູ່ຄອກລ້ຽງສັດ. ຢູ່ຄອກລ້ຽງສັດເຫັນເຫດການ ປະຊາຊົນສົບຮາວເລົ່າໃຫ້ຟັງວ່າ ພວກເຂົາເອົາສອງຄົນນີ້ໄປຂ້າຢູ່ທາງເຂົ້າບ້ານຂີ້ຫູດ, ບ້ານຂີ້ທູດ, ຂໍໂທດ, ບໍ່ແມ່ນບ້ານຂີ້ຫູດ, ບ້ານຂີ້ທູດ. ລະຫວ່າງເສັ້ນທາງຈາກສົບຮາວໄປບ້ານແທ່ນທັນ, ຄ້າຍຄຸກ 02 ແລະ 03 ຢູ່ຊາຍແດນລາວ ແລະ ຫວຽດນາມ. ຜູ້ທີ 36 ພັນເອກ ອຳຄາ ຄັນທະມີໄຊ ຜູ້ເຫັນເຫດການອັນໂຫດຮ້າຍທີ່ເຈົ້າໜ້າທີ່ເຕະຕີ ແລະ ມັດຊອກ ແລະ ແປ້ຊອກ ແກ່ລາກດຶງ ພົນຈັດຕະວາ ເຈົ້າສິນ ໄຊຊະນະ ແລະ ພົນຈັດຕະວາ ລັດຕະນະບັນລັງ ກໍເລີຍເກີດເສຍແນວຄິດ ເປັນບ້າຈິດ ເປັນເກີ ເປັນຊຶງ ຍ້ອນປາກບໍ່ໄດ້ ໄອບໍ່ດັງ. ບາງມື້ກ່ອນເປັນຊຶງໆ ຊຶງໆ ແລ້ວໄດ້ເວົ້າທັງຈົ່ມວ່າ ຍ້ອນຜົນສະທ້ອນຈາກສັນຍາຢູ່ໃນລາວ ເອົາຄວາມເປັນກາງຂອງສອງອ້າຍນ້ອງຜູ້ຮັກຊາດແຮງ ກັບກະບົດຄົດລ້ຽວຕໍ່ສັນຍາຢູ່ວຽງຈັນເປັນກາງ ແລ້ວເສຍແນວຄິດບໍ່ປາກ ບໍ່ເວົ້າກັບໃຜ. ເຈົ້າໜ້າທີ່ຄ້າຍຄຸກຄຸມຂັງບໍ່ໃຫ້ພັນເອກ ອຳຄາໄປ ບໍ່ໃຫ້ພັນເອກ ອຳຄາໄປອອກແຮງງານ ພັກຜ່ອນ ຢູ່ເຮືອນຄຸກສູນໜຶ່ງ, ຫົວໜ້າຄຸກຝ່າຍຄົນໂທດສະເຫຼີຍເສິກ ແລະ ຜູ້ຂຽນໄປອົບຮົມບຳລຸງຈິດໃຈ, ອ້າງເອົາຜົນງານຜູ້ກ່ຽວເປັນຫຼັກ. ຄວາມຈິງ ພັນເອກ ອຳຄາ ຄັນທະມີໄຊ ເປັນຜູ້ມີຜົນງານດີເດັ່ນກວ່າໝູ່ໃນຄ້າຍກັກກັນສູນເຈັດ, ແຕ່ທ່ານເອງບໍ່ສາມາດຕໍ່ສູ້ກັບພະຍາດຈິດສຳນຶກນີ້ໄດ້, ບໍ່ກິນເຂົ້າ ບໍ່ກິນນ້ຳ ປະມານ 2 ອາທິດ ກໍໄດ້ສິ້ນໃຈລາໂລກ ລາຄະນະສະມາຊິກສະເຫຼີຍເສິກ ແກ້ແຄ້ນການເມືອງນຳກັນໄປສູ່ສຸຄະຕິພົບ ອັນທີ່ໝົດແນວຄຶດ ໝົດແນວຄວາມເປັນຫ່ວງສິ້ນຫວັງແລ້ວ ກ່ອນເວລາກິນເຂົ້າງາຍ. ພວກຕົນນີ້ຖືກຂັງຢູ່ສູນສັບພະທຸກ ສູນຫົກ ແລະ ສູນຫ້າບີ ຂ້າລາຊະການພົນລະເຮືອນ, ນາຍທະຫານ, ນາຍຕຳຫຼວດຂອງການປົກຄອງເກົ່າ ພະລາຊະອານາຈັກລາວເປັນກາງ, ບໍ່ສາມາດທົນຕໍ່ຄວາມທຸກທໍລະມານ, ເບື່ອໜ່າຍ ແລະ ລະບົບການອົບຮົມ ແລະ ການອອກແຮງງານໜັກ, ໄດ້ຕັດສິນໃຈໂຕນໜີ ແຕ່ໄປບໍ່ລອດ, ຖືກກອງຫຼອນຈັບ. ສູນສັບພະທຸກ ສູນຫົກ ເມືອງແອດ ໃນປີ 1977 ນັ້ນ ໂຕນໜີສາມຄົນ, ພັນໂທ ທະວີເສີດ ບໍ່ມີນາມສະກຸນ ຖືກກອງຫຼອນຈັບສົ່ງຄືນສູນຫົກ ເມືອງແອດ ຖືກຂ້າຕາຍກາງທາງ ເວລາສົ່ງໄປເຂົ້າຄຸກສູນເຈັດ ສົບຮາວ. ໜຶ່ງ ທ່ານນາຍແພດ ພູພານ, ສອງ ພັນໂທ ຫຸ້ມແພງ ວົງປະດິດ. ເຂົາຈັບສົ່ງເຂົ້າຄຸກສູນເຈັດ ໃສ່ຄຸມຂ້າຕະຫຼອດ 24 ຊົ່ວໂມງ. ໃນປີ 1986 ພວກເຂົາເອົາຜູ້ກ່ຽວໄປຂ້າຢູ່ທາງໄປບ້ານແທ່ນທັນ. ໃນປີ 1978 ໂຕນໜີອີກສາມຄົນ, ພັນຕີ ມົວປາວ ແລະ ທ່ານ ລີເຕັກ ລີຢາວື ລູກເຂີຍພະຍາໄຕແກ້ວຫຼວງໂຄດ ຖືກຈັບສົ່ງຄືນສູນຫົກ ເມືອງແອດ ເອົາຂຶ້ນສານປະຊາຊົນ ສະໂມສອນສູນສັບພະທຸກສູນຫົກ ຕັດສິນປະຫານຊີວິດຕໍ່ໜ້າສະເຫຼີຍເສິກນັກໂທດການເມືອງແກ້ແຄ້ນ. ພັນຕີ ເທີຊົງ, ພັນໂທ ຈຸນ ສີມາລາ, ທ່ານ ຄຳພາ ສັກດາ, ທ່ານ ຄຳຕູ້ ສັກດາ, ທ່ານ ຫຸ້ມພັນ ສິມມະສິງ ແລະ ພັນເອກ ຄຳປານ ວໍລະບຸດ ກໍມີການພົວພັນກັບການໂຕນໜີຄັ້ງນີ້. ອີງຕາມຄວາມເລົ່າເຫດການຂອງພັນຕີ ເຄນ ພົນນະສານ. ສູນກັກກັນສັບພະທຸກສູນຫ້າບີ ປາວເຕີ ໃນປີ 1978 ໂຕນໜີສີ່ຄົນ, ພັນເອກ ໄມ ຄຳພັນ ແລະ ພັນໂທ ຄຳແດງ ບູລົມ ໜີໄປໄດ້ເຈັດມື້. ມື້ຖືກກອງຫຼອນຍິງຕາຍກັບໄຮ່ມັນກໍ ເອົາໃສ່ລົດມາກຶ່ງລົງໜ້າຄ້າຍກັກກັນສັບພະທຸກ ປາວເຕີ ເອົາຟົດໄມ້ປົກ ສັ່ງໃຫ້ພວກສະເຫຼີຍເສິກໄປເບິ່ງ ເພື່ອສົງຄາມຈິດຕະສາດ. ທ່ານ ຄຳຕູ້ ບູລົມ ໄຕ່ທຳເໜືອ ແລະ ພັນຕຳຫຼວດໂທ ຫຸ້ມພັນ ກິ່ງສະດາ ໄຕ່ເມືອງຫ້ຽມ. ເຈັດມື້ໜີໄປໄດ້ 9 ຫຼັກກິໂລແມັດ, ຖືກກອງຫຼອນຍິງຕາຍຢູ່ໄຮ່ມັນກໍ. ຢູ່ສູນຫົກ ເມືອງແອດ ພວກເຂົາໄດ້ສ້າງ ເລື່ອງຈັບພວກສະເລີຍເສິກ ສັບພະທຸກນັກໂທດ, ກ່າວຫາວ່າສົມຮູ້ຮ່ວມຄິດໃນການໂຕນີ້ ມີທ່ານ ຄຳພາ ສັກດາ, ທ່ານ ຫຸມພັນ ສິມມະສິງ, ທ່ານພັນເອກຕີ ພົນອາກາດຕີ ຄຳປານ ວໍລະບຸດ, ທັງສາມຄົນສົ່ງເຂົ້າຄຸກ 07 ໃສ່ປອກຄຸມຂ້າຕັດອັດຕາກິນ, ຖືກດ່າວ່າຮ້ອຍອັນພັນແນວ, ບໍ່ສາມາດທົນທຸກຕໍ່ຄວາມທໍລະມານ, ທັງສາມຄົນເສຍຊີວິດໄປ. ໃນປີ 1980 ທ່ານ ຄຳຕູ້ ສັກດາ ກໍຖືກກ່າວຫາໃນຄະດີດຽວກັນ, ຖືກຂັງໃສ່ຄຸກຄຸມຂ້າທີ່ຄຸກ 07. ປີ 1985 ປິດຄຸມຂ້າ, ປົດຄຸມຂ້າໃຫ້ອອກແຮງງານ, ຜູ້ກ່ຽວຖືກປົດແອກແລ້ວປ່ອຍລົງໄປວຽງຈັນໃນປີ 1989, ເສຍຊີວິດພາຍຫຼັງຍ້ອນອຸບັດຕິເຫດລົດຂວ້ຳ ເວລາເດີນທາງໄປປາກເຊໃນປີ 1985 ຍ້ອນແນວຄິດເສຍສະຕິ, ຄິດເບື້ອງໜ້າເບື້ອງຫຼັງ, ຄິດເຫັນອະດີດຕອນຢູ່ໃນຄ້າຍກຸກກັນ, ຖືກເຂົາດ່າປ້ອຍທຸກສິ່ງທຸກຢ່າງນານາປະການ ວ່າຄົນລາວແກ້ແຄ້ນການເມືອງ, ທີ່ວ່າປະຊາຊົນຄົນຕາດຳໆ ຄືຂ້າພະເຈົ້າບໍ່ໄດ້ຄິດ ບໍ່ໄດ້ແກ້ແຄ້ນຫຍັງ, ແຕ່ເອົາໄປທໍລະມານ. ຫວນຄິດມາແລ້ວ ກໍເປັນທີ່ໜ້າເຈັບໃຈ, ແກ້ແຄ້ນແບບນີ້ ບໍ່ຄິດວ່າຄົນລາວຈະໄດ້ທຳກັນແບບນີ້, ວ່າຄົນລາວມີນິໄສດີ, ນັບຖືສາສະໜາພຸດ, ມີຈິດໃຈອ່ອນນ້ອມ, ບໍ່ໃຫ້ຂ້າສັດຕັດຊີວິດ, ບໍ່ໃຫ້ຫຼິ້ນຊູ້ສູ່ບ່າວ, ດັ່ງນີ້ເປັນຕົ້ນ. ແຕ່ວ່າຈິດໃຈວ່າຄວາມວ່າຖືສາສະໜາພຸດນັ້ນໄປຢູ່ໃສ? ອັນນີ້ຄຳຖາມຂອງຜູ້ກ່ຽວ. ຄິດຫຼາຍກໍເລີຍເກີດມີການອຸບັດຕິເຫດ. ເວົ້ານານໆ ຄິດນານໆແລ້ວ ຕາຍແລ້ວກໍຂ້າຖິ້ມຊະ, ຜູ້ກ່ຽວຄິດ. ຢູ່ຄຸກ 02 ນີ້ ຊາຍແດນລາວຫວຽດນາມ ບ້ານແທ່ນທັນ, ທ່ານ ຂຸນພິທັກ, ຕຳຫຼວດເອກ ບຸນຄົງ ປະດີຈິດ, ອະດີດອະທິບໍດີກົມຕຳຫຼວດແຫ່ງຊາດຂອງລັດຖະບານລາຊະອານາຈັກລາວເປັນກາງ ແລະ ອະດີດເຈົ້າຄອງກຳແພງນະຄອນວຽງຈັນ ແລະ ເຈົ້າຄອງນະຄອນຫຼວງພະບາງ, ຖືກຈັບໃນປີ 1976 ສົ່ງເຂົ້າກັກຂັງຢູ່ຄຸກ 02, ຍ້າຍໄປຕັ້ງຢູ່ແຄມນ້ຳມ້າ ຊາຍແດນລາວຫວຽດນາມ ເປັນແທ່ນ ບ້ານແທ່ນທັນ. ທ່ານພະຍາບຸນຄົງ ປະດີຈິດ ຖືກແຕ່ງຕັ້ງເປັນຫົວໜ້າຄົນໂທດສະເລີຍເສິກຄຸກ 02. ບໍ່ຊາບເຫດຜົນແນ່ນອນທີ່ທ່ານຖືກຈັບໄປຂ້າໃນປີ 1984. ກ່ອນໜ້ານັ້ນ ໃນເວລາທ່ານພະຍາບົງ ສຸວັນນະວົງ ເກີດກໍ່ການປະຕິວັດຕໍ່ຕ້ານຂອງພວກລະບອບຄອມມູນິດໃກ້ຈະເຂົ້າມາ ໃນນາມຂອງພັກແສງທຳ ຫຼືວ່າຂອງໂຮງຮຽນສິນໄຊ. ທ່ານບຸນຄົງໄດ້ບອກຂ້າພະເຈົ້າວ່າ ໃຫ້ໄປນຳເອົາບັດສະມາຊິກຂອງທ່ານບົງ ສຸວັນນະວົງ ເພາະວ່າທ່ານເຄີຍເປັນອະດີດເປັນອາຈານສອນຢູ່ໃນໂຮງຮຽນ ຕອນເປັນລູກສິດ ບໍ່ໄດ້ລືມບຸນຄຸນຂອງເພິ່ນ ເພື່ອສະໜັບສະໜູນໃນຄວາມຖືກຕ້ອງປອງດອງ. ຈັ່ງຊັ້ນ ໃນເມື່ອທ່ານບຸນຄົງໃຫ້ຂ້າພະເຈົ້າໄປຂໍບັດນັ້ນເອົາມາແລ້ວ, ແຕ່ບໍ່ທັນໄດ້ໄປສົ່ງໃຫ້ທ່ານພະຍາບຸນຄົງ. ຕື່ນເຊົ້າມາ ພໍດີເຂົາໃຫ້ນຳເອົາບັດນັ້ນໄປສົ່ງ, ແຕ່ບັດນັ້ນບໍ່ໄດ້ໄປສົ່ງໃຫ້, ເພາະວ່າເຫັນວ່າພວກທະຫານແນວລາວອິດສະຫຼະກຳລັງກວດກາ ແລ້ວໃຫ້ ປະກາດໃຫ້ສະມາຊິກທຸກຄົນເອົາບັດນັ້ນມາສົ່ງຄືນ. ແຕ່ແລ້ວທັງບັດນັ້ນເປັນສະມາຊິກກໍບໍ່ໄດ້ໄປສົ່ງໃຫ້ພະຍາບຸນຄົງ ປະດີຈິດ ກໍເລີຍວ່າໝົດພາລະ ບໍ່ໄດ້ຖືກຈັບໃນຕອນນັ້ນ. ສົບຂອງຜູ້ກ່ຽວຝັງຢູ່ແຄມນ້ຳມ້າ ກອງສຸມໄຄ. ກ່ອນການສ້າງຕັ້ງກັບລັດຖະບານປະສົມສອງຝ່າຍ ພວມການເຈລະຈາສັນຍາສັນຕິພາບເພື່ອຄວາມຖືກຕ້ອງປອງດອງຊາດຢູ່ລາວ. ທ່ານພະຍາບຸນຄົງ ປະດີຈິດ ກັບພັນລະຍາຂອງເພິ່ນ ແລະ ທ່ານຂຸນພິທັກ ຕຳຫຼວດຕີ ເຈົ້າສີຫະລາດຜາສຸກ ໄດ້ຖືກເຊີນໄປຮ່ວມຮັບປະທານອາຫານຄ່ຳທີ່ຮ້ານອາຫານຍີ່ປຸ່ນຕາເກະ ຢູ່ແຄມຖະໜົນຫຼວງພະບາງ ທີ່ບ້ານອຸໂມງ ຕໍ່ໜ້າວັດອຸໂມງ. ການເຊື້ອເຊີນຄັ້ງນີ້ໂດຍແມ່ນເຈົ້າໜ້າທີ່ສະຖານທູດຍີ່ປຸ່ນປະຈຳລາຊະອານາຈັກລາວ. ທ່ານອຸປະທູດຍີ່ປຸ່ນ ແລະ ທ່ານ ດິດທະລົບ ໄດ້ໄປຮ່ວມພ້ອມກັບຂ້າພະເຈົ້າໃນວັນທີ 12 ເດືອນເມສາ 1973. ພ້ອມດຽວກັນນັ້ນ, ທ່ານ ຢາຊິດາ ໂກຊິມິ ກໍໄດ້ເຊື້ອເຊີນໃຫ້ຂ້າພະເຈົ້າ ຜູ້ຊ່ຽວຊານດ້ານຕ່າງໆເຂົ້າຮ່ວມນຳ. ທ່ານທູດໄດ້ສອບຖາມຫາເຫດຜົນຄວາມຈິງວ່າ ເປັນຫຍັງການເຈລະຈາຂອງຝ່າຍແນວລາວຮັກຊາດ ຈຶ່ງໄດ້ບິນໄປລາຍງານສູ່ຊຳເໜືອຮັບຊາບນຳ. ຖ້າວ່າເປັນແນວນັ້ນແທ້, ອຳນາດຂອງລັດຖະບານປະສົມຄົງຈະບໍ່ມີຄວາມໝາຍຫຍັງໝົດ. ຂ້າພະເຈົ້າສົງໄສວ່າອຳນາດຈະຕ້ອງຢູ່ໃນກຳມືຂອງພວກສູນກາງແນວລາວຮັກຊາດ ຫຼື ແນວລາວອິດສະຫຼະ ຢູ່ເບື້ອງຫຼັງຂອງພວກພັກປະຊາຊົນປະຕິວັດລາວ ເປັນຜູ້ຊັກໃຍ. ເຈົ້າສີຫະລາດຜາສຸກຕອບແບບບໍ່ຮູ້ສຶກຫຍັງກັບການຕື່ນຕົວເລີຍ. ສ່ວນພະຍາບຸນຄົງ ປະດີຈິດ ບໍ່ໄດ້ໃຫ້ຄຳອະທິບາຍຫຍັງເລີຍ. ສູນກັກກັນສະເລີຍເສິກ 05B ເມືອງຊຳເຕ້ນີ້ ເປັນບ່ອນທີ່ເຕົ້າໂຮມຂອງນັກໂທດການເມືອງສະເລີຍທັງໝົດ. ພັນເອກ ທອງວັນ ພົມພັກດີ ຫຼື ພັນເອກ ຕົກວັນ ເປັນຄົນໄຕຊຳເໜືອ. ຊຸມປີ 1975 ຖືກສົ່ງໄປຮ່ຳຮຽນການເມືອງລະບຽບໃໝ່ຂອງການປົກຄອງຄອມມິວນິດເໝືອນກັນກັບໝູ່. ໃນປີ 1985 ຖືກສັບພະທຸກຊ້ອນເຂົ້າໃນກອງສ້າງທາງ ລົງໄປປະຕິບັດງານສ້າງທາງໃນເຂດເມືອງນາ ເມືອງຊຳເຕ້ ຕັ້ງຄ້າຍຢູ່ໃກ້ກັບບ້ານຫ້ວຍອ້ອມ. ໃນທ້ອງປີ 1985 ມີລົດຈິບຜະລິດຈາກໂຊວຽດ ຈາກຊຳເໜືອ ລົງໄປເຖິງຄ້າຍກອງສ້າງທາງ ຖາມຫາພັນເອກ ທອງວັນ ພົມພັກດີ ບອກວ່າ ຜູ້ກ່ຽວຖືກສັບຊ້ອນລົງໄປວຽງຈັນ. ໝູ່ເພື່ອນຈັດພາເຂົ້າລ້ຽງສົ່ງ ໂຊກບໍ່ເຂົ້າຂ້າງ. ປະຊາຊົນບ້ານຊຽງດີເຫັນເລົ່າໃຫ້ຟັງວ່າ ພັນເອກ ທອງວັນ ພົມພັກດີ ຖືກເຂົາມັດສອກ ແລະ ແປ້ສອກຂົດຢູ່ໃນລົດຈິບ ນ້ຳຕາໄຫຼ. ສ່ວນເຈົ້າໜ້າທີ່ແນວລາວອິດສະຫຼະນັ້ນ ຂຶ້ນໄປກິນແລງຢູ່ເຮືອນຄະນະຕາແສງ, ປ່ອຍໃຫ້ທະຫານກອງຫຼອນຍາມ. ພາຍຫຼັງມາຈຶ່ງຊາບວ່າພວກເຂົາຂ້າຢູ່ກາງທາງ ເວລາກັບຊຳເໜືອ. ນີ້ແຫຼະຜົນສະທ້ອນຈາກສັນຍາ ຊຶ່ງເປັນບົດຮຽນອັນແສນແສບ ອັນແສນສາຫັດຕໍ່ພຶດຕິກຳການເມືອງລາວຕໍ່ລາວຂ້າກັນດ້ວຍເລືອດເຢັນ ແລະ ເລືອດຮ້ອນ. ທຸກສິ່ງທຸກຢ່າງແມ່ນຢູ່ໃນຍ້ອນສັນຍາ ແລະ ອະນຸສັນຍານັ້ນເອງ. ການສົ່ງສະການນັກໂທດສະເຫຼີຍເສິກ. ພະບາດສົມເດັດເຈົ້າຟ້າສີສະຫວ່າງວັດທະນາ, ອົງອັກຄະມະເຫສີເຈົ້າຍິງຄຳຜຸຍ, ອົງມົງກຸດລາຊະກຸມານເຈົ້າຟ້າຊາຍວົງສະຫວ່າງ, ຄອບຄົວລາຊະວົງລ້ານຊ້າງຮົ່ມຂາວ, ພ້ອມດ້ວຍເຈົ້າຂຸນມຸນນາຍ ໃນອຳນາດການປົກຄອງຂອງລະບອບລາຊະອານາຈັກລາວເປັນກາງ, ດັ່ງເຊັ່ນລັດຖະມົນຕີ ຄະນະມົນຕີປະສົມການເມືອງ, ອີງຕາມໂຄງການການເມືອງ 18 ຂໍ້ ຕໍ່ລອງການທຳສັນຍາ ແລະ ອະນຸສັນຍາເພື່ອຄວາມຖືກຕ້ອງປອງດອງຊາດ, ບັນດານາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ ແລະ ຂຸນພົນທັງຫຼາຍ, ທັງອອກກິນບຳນານ ແລະ ຍັງຮັບໃຊ້ຊາດ ຮັບໃຊ້ກັບລະບອບການເມືອງເປັນກາງ. ຫຼາຍທ່ານທີ່ສະຫຼາດກັບກາຍເປັນຜູ້ຄົນທໍລະຍົດຕໍ່ລະບອບຍຶດອຳນາດ, ປ່ຽນປີ້ນໜ້າມືເປັນຫຼັງມື, ເຮັດໃຫ້ລູກນ້ອງກັບກາຍມາເປັນນາຍເໜືອຫົວຂອງພວກເຂົາ. ພວກສະເຫຼີຍເສິກການເມືອງທີ່ແກ້ແຄ້ນທັງໝົດ ຖືກຝ່າຍແນວລາວຮັກຊາດ ແລະ ແນວລາວອິດສະຫຼະ ແລະ ຝ່າຍພັກປະຊາຊົນປະຕິວັດລາວ ເປັນແກນນຳພາທັບມ້າງໂຄ່ນລົ້ມລະບອບເກົ່າທີ່ເນົ່າເໝັນ, ເຂົາເອີ້ນວ່າເປັນລະບອບເກົ່າອັນເນົ່າເໝັນ, ຈຶ່ງຖືກຈັບໄປຂັງໄວ້ທໍລະມານຮ່າງກາຍ ແລະ ຈິດໃຈ ໃນຄຸກ 01 ແລະ 07 ສົບຮາວ ອັນຊົ່ວຊ້າສາມານທີ່ສຸດໃນເມືອງຊຽງຄໍ້ ແຂວງຫົວພັນ, ປະເທດສາທາລະນະລັດປະຊາທິປະໄຕປະຊາຊົນລາວເກີດໃໝ່. ພວກນັກໂທດສະເຫຼີຍເສິກການທັງຫຼາຍ ໄດ້ເສຍຊີວິດໄປຍ້ອນເສຍແນວຄິດ, ຖືກດ່າຮ້ອຍແປດພັນປະການແນວທຸກຢ່າງ ເຊັ່ນ ພວກສູເປັນປະຕິການສຸດຂີດ, ເປັນລູກແຫຼ້ງຕີນມືໝາພານຮັບໃຊ້ອາເມລິກາ, ເອົາລູກແຕກລູກບົມມາເຂັ່ນຂ້າປະຊາຊົນລາວ, ທັງໆທີ່ພວກເຂົາຮູ້ຢູ່ແກ່ໃຈແລ້ວວ່າ ແມ່ນສອງອ້າຍນ້ອງ ເຈົ້າວັງໜ້າ ສຸວັນນະພູມມາ ກັບເຈົ້າສຸພານຸວົງ ເປັນຜູ້ບົງການສອງຄ້າຍລັດທິເປັນກາງຮັກຊາດກັບແນວລາວຮັກຊາດ ອັນທີ່ເອີ້ນວ່າເປັນຫົວຮັກຊາດນັ້ນເອງ. ແລ້ວພວກສອງອ້າຍນ້ອງໃຫ້ອາເມລິກາ ກັບໂຊວຽດຣັດເຊຍມາຖິ້ມໃສ່ ຖິ້ມລະເບີດໃສ່ດິນລາວທົ່ວເຂດ ຍາດແຍ່ງອຳນາດ ແລະ ເຈົ້າສຸວັນນະພູມມາເປັນຜູ້ສັ່ງໃຫ້ເຮືອບິນກອງທັບອາກາດຢູ່ສະໜາມບິນເມືອງໄທ ໄປຖິ້ມໃສ່ສາຍເສັ້ນທາງໂຮຈິມິນ ລົງສູ່ຫວຽດນາມໃຕ້. ຫວນຄິດພິຈາລະນາແລ້ວ ທີ່ຜ່ານມາຕາມແຂວງຊຽງຂວາງ, ເຊໂປນ ແລະ ຊຳເໜືອທີ່ອື່ນໆ, ນັບຕັ້ງແຕ່ເຈົ້າສຸວັນນະພູມມາໄດ້ປະກາດຮັບເອົາສັນຍາທີ່ກຸງເຈນີວາ ໂດຍມີ 14 ປະເທດຮ່ວມເຊັນສັນຍາຄ້ຳປະກັນຄວາມເປັນກາງເປັນຕົ້ນມາ, ຈຶ່ງພາໃຫ້ປະເທດລາວສອງເຂດປົກຄອງກັບສອງອ້າຍນ້ອງເຈົ້າວັງໜ້າ ພາປະເທດຊາດເປັນບ່ອນທີ່ເພິ່ງພາອາໄສໃຫ້ແກ່ປະຊາຊົນຜູ້ທຸກຍາກ ແມ່ນບໍ່ມີອັນໃດທີ່ມີສ່ວນໂສ້ຫຸ້ຍນຳແມ້ແຕ່ໜ້ອຍເລີຍ. ຕາມຂ່າວສານວິຈານການເມືອງ ທັງໂລກເສລີ ແລະ ໂລກສັງຄົມນິຍົມ ກໍຕ່າງຝ່າຍກໍມີແຕ່ສະນ້ຳເນົ່າອັນເປິເປື້ອນໃສ່ກັນ. ສອງຝ່າຍແນວລາວຮັກຊາດ, ແນວລາວອິດສະຫຼະ ມາເປັນແນວລາວສ້າງຊາດ ກັບຝ່າຍລາຊະອານາຈັກລາວຖືນະໂຍບາຍຄວາມເປັນກາງ ໂດຍມີຫົວຄິດແຕກແຍກ ກໍ່ການລັດຖະປະຫານຮ້ອຍເອກກອງແລໃນປີ 1960 ເປັນຕົ້ນມາ. ນອກຈາກການຂົ່ມຂູ່ແລ້ວ, ພວກລະບອບໃໝ່ໄດ້ກ່າວອ້າງວ່າແມ່ນສັດຕູຂອງປະຊາຊົນລາວ. ພວກສູມີໂທດກຳລົ້ນຟ້າເຫຼືອແຜ່ນດິນ, ສົມຄວນເອົາໄປຂ້າຖິ້ມ ລ້ຽງໄວ້ເສຍເຂົ້າປະຊາຊົນ, ໂດຍແມ່ນພວກນັກໂທດດັ່ງກ່າວ ແມ່ນບໍ່ໄດ້ແມ່ນການເມືອງ, ແມ່ນເປັນຜູ້ບົງການຫຍັງ, ມີແຕ່ຮັບໃຊ້ ຫຼື ຊ່ອຍປະຊາຊົນ ຫຼື ຊ່ອຍປະເທດຊາດບ້ານເມືອງເທົ່ານັ້ນ. ຄົນໂທດສະເລີຍເສິກເຫຼົ່ານີ້ ພວກເຂົາຕັດອັດຕາກິນເຂົ້າ ແລະ ອາຫານ, ເຈັບເປັນບໍ່ໄດ້ຮັບການປິ່ນປົວ. ພວກເຂົາຂັງໄວ້ຫ້ອງມືດຕະຫຼອດ 24 ຊົ່ວໂມງ. ອາທິດໜຶ່ງຈຶ່ງເອົາອອກມາອາບນ້ຳເທື່ອໜຶ່ງ ຕອນແລງວັນເສົາ. ບາງຄົນຍັງໃສ່ຄຸມຂາອັນໜາແໜ້ນທີ່ສຸດ, ຖ່າຍໜັກ ແລະ ຖ່າຍເບົາ, ກິນເຂົ້າ ແລະ ນັ່ງນອນກັບບ່ອນ, ມັນແສນທຸກທໍລະມານ ກັບຄົນໂທດທີ່ບໍ່ມີການຜ່ອນຜັນສຳລັບສິດທິມະນຸດສະຍະຊົນໃນປະຫວັດສາດລາວອັນມືດມົນ. ໃນການມ້ຽນມັດຄົນຕາຍ, ບາງຄົນຕາຍຄາທີ່ກັບຄຸມຂາ, ບາງຄົນນອນຕາຍໄປເລີຍ, ບາງຄົນຕາຍຍັງບໍ່ທັນໄດ້ກິນເຂົ້າງາຍ ຫຼື ເຂົ້າແລງ, ບາງຄົນຕາຍກໍເອົາຜ້າຫົ່ມຂອງຜູ້ຕາຍເອງມາຫຸ້ມຫໍ່, ເອົາໄມ້ຕອກມັດຕິດກັບໄມ້ຄານຫາມໄປ. ຄົນໂທດສະເລີຍເສິກສອງຄົນຫາມ, ຜູ້ໜຶ່ງແບກຈົກ ແລະ ຊ້ວນ, ມີນາຍທະຫານຄຸມສາມສີ່ຄົນ. ພໍໄປເຖິງສະຖານທີ່ແລ້ວກໍຂຸດຂຸມຝັງເລີຍ. ຮ້າຍກວ່າສັດເດຍລະສານ, ທຸກສິ່ງທຸກຢ່າງແມ່ນປາສະຈາກທີ່ພິທີໃດໆທາງສາສະໜາ ຫຼື ຜີຜູ້ມີວິນຍານ, ໂດຍບໍ່ມີການແຈກເຂົ້າທຳບຸນທຳທານ, ຫວ່ານເຂົ້າສານ, ເຂົ້າດອກແຕກ ຕາມປະເພນີນິຍົມຂອງຊົນຊາດໄຕລາວ ເປັນພື້ນຖານມາຍາວນານ, ນັບຖືຈາຮີດປະເພນີນິຍົມອັນດັ້ງເດີມ. ພວກສະເລີຍເສິກການເມືອງແກ້ແຄ້ນຍັງກ່າວວ່າ ພວກຂ້າຜູ້ນ້ອຍນີ້ໃຈດຳ, ຍິ່ງຮ້າຍກວ່າມະນຸດຊາດໃດໃນໂລກ. ສັ່ງຂ້າກໍຕ້ອງຂ້າ, ສັ່ງດ່າກໍຕ້ອງດ່າ, ທຸກສິ່ງທຸກຢ່າງບໍ່ໄດ້ມີອະໄພຍະໂທດໃຫ້ຫຍັງເລີຍ. ອັນນີ້ແຫຼະ ຄົນລາວຂ້າຄົນລາວ, ເສິກສົງຄາມລະຫວ່າງລາວຕໍ່ລາວຂ້າກັນນີ້ ແມ່ນເປັນໄປໃນຍຸກສັນຕິພາບ, ສັນຍາ ແລະ ອະນຸສັນຍາໃນຄວາມຖືກຕ້ອງປອງດອງຊາດ ຄັ້ງວັນທີ 21 ສຸດທ້າຍເດືອນກຸມພາ ປີ 1973 ຂອງການນຳພາເຈົ້າສຸວັນນະພູມມາເປັນນາຍົກລັດຖະມົນຕີຜູ້ສັ່ງການ ແລະ ເຈົ້າສຸພານຸວົງເປັນຜູ້ນຳທາງຝ່າຍແນວລາວຮັກຊາດ, ຮັກຊາດຫຼາຍກໍເລີຍກາຍເປັນຮັກຊາດ.